ເຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ຂໍຄວາມຈະເລີນຜາສຸກ ຈົ່ງບັງເກີດມີແກ່ທ່ານທຸກທ່ານ ທີ່ກຳລັງຟັງລາຍການສະຕິມາປັນຍາເກີດຂອງພວກເຮົາໃນມື້ນີ້. ມື້ນີ້ຫຼວງພໍ່ພ້ອມດ້ວຍອາຈານສາຍ ໄດ້ມາອອກລາຍການສະຕິມາປັນຍາເກີດ ສະຖານທີ່ແຫ່ງນີ້ເປັນປະຈຳ. ສະນັ້ນພວກເຮົາທຸກຄົນເກີດມາໃນໂລກນີ້ ກະຫວັງຄວາມສຸກທຸກຄົນ, ແຕ່ວ່າເຮົາໃຊ້ປັນຍາບໍ່ຖືກໃນຄວາມສຸກນັ້ນ ກໍອາດຈະເປັນຄວາມທຸກແກມໄປດ້ວຍກໍມີ. ເພາະວ່າປັນຍາແຕ່ລະປັນຍາເນີ້ຍ ມັນມີ ຄັນເວົ້າຢ່າງໜຶ່ງກໍມີສອງຢ່າງ ປັນຍາ ຄືໂລກິຍະປັນຍາ. ໂລກິຍະປັນຍານັ້ນມັນຈະທຳໃຫ້ເຮົາພົ້ນທຸກທາງກາຍເທົ່ານັ້ນ, ບໍ່ໄດ້ພົ້ນທຸກທາງໃຈ. ຖ້າຈະໃຫ້ພົ້ນທຸກທາງໃຈ ຕ້ອງມີໂລກຸດຕະລະປັນຍາ. ເພາະວ່າຄົນເຮົານີ້ ຄວາມທຸກແອບຊ່ອນຢູ່ໃນການປະພຶດປະຕິບັດຂອງເຮົາຫັ້ນບໍ່ຮູ້, ເຮົາຈຶ່ງໄດ້ທຳໄປໂດຍທີ່ບໍ່ຄາດຝັນ. ເຊັ່ນຕົວຢ່າງວ່າ ການກິນ ການດື່ມ ການໃຊ້ສອຍ ການອີ່ຫຍັງຕ່າງໆ ເຮົາກໍເລີຍບໍ່ຊອກຫາສິ່ງທີ່ມັນຖືກຕ້ອງທີ່ສຸດ. ເຮົາກໍເລີຍຄິດແນວໃດ ພົບອັນໃດ ເຮົາກໍປະຕິບັດໄປໂລດ. ມັນກໍເລີຍບາງທີມີຄວາມທຸກ ບາງທີມີຄວາມສຸກ, ບາງທີສຸກແລ້ວກໍກັບມາທຸກກໍມີຫັ້ນນະ. ສະນັ້ນການທີ່ເຮົາຈະໃຫ້ມັນເກີດມີຄວາມສຸກຢ່າງຖາວອນແທ້ໆນີ້ ເຮົາຈະຫາໄດ້ຢູ່ທີ່ຕົວເຮົາເອງ. ຫຼາຍຄົນນີ້ໄປຫາຄວາມສຸກ ວິ່ງວ່ອນໄປ ແລ່ນໄປຫາພົບອາຈານອົງນັ້ນ ໂອ ອາຈານອົງນີ້ ໄປບ່ອນນັ້ນບ່ອນນີ້ ໄປພາຍໃນປະເທດ ຕ່າງປະເທດ ຕ່າງເມືອງ ຕ່າງແຂວງ ໄປຢູ່ນັ້ນກໍມີ. ແຕ່ທີ່ຈິງໄປຊອກໃສກໍເມື່ອຍຊື່ໆແຫຼະ ໄປບໍ່ມີຄວາມສຸກທີ່ແທ້ຈິງ, ເພາະຄວາມສຸກທີ່ແທ້ຈິງຢູ່ທີ່ຈິດໃຈຂອງຕົນເອງ. ພະພຸດທະເຈົ້າເພິ່ນໄດ້ຕັດວ່າ ນັດຖິສັນຕິປະລັງສຸຂັງ ຄວາມສຸກອື່ນນອກຈາກຄວາມສະຫງົບບໍ່ມີ. ຄວາມສະຫງົບນີ້ແມ່ນສະຫງົບໃຈເຮົານີ້ເດ້, ສະຫງົບຈິດ ສະຫງົບໃຈ ສະຫງົບການປະພຶດການກະທຳຂອງເຮົານີ້ຢູ່ໃນຄວາມສະຫງົບ. ຄັນວ່າຈະໃຫ້ຄວາມສະຫງົບນີ້ ເຈົ້າບໍ່ເອົາຄວາມວຸ່ນວາຍມາໃສ່ນະ. ຄວາມວຸ່ນວາຍນີ້ ມັນມີຢູ່ຕາມໃຈເຮົານີ້ແຫຼະ ຕາມການປະພຶດເຮົານີ້ແຫຼະ ແນວຄິດຂອງເຮົານີ້ແຫຼະ. ຄັນເຮົາຄິດຖືກເປັນສຳມາທິດຖິນະ ມັນກໍເປັນຄວາມສຸກ. ຄັນເຮັດຜິດ ທຳຜິດ ເວົ້າຜິດໄປ ມັນກໍເປັນຄວາມທຸກ. ກໍຢູ່ທີ່ໃຈ ຢູ່ທີ່ກາຍເຮົານີ້ເອງ. ສະນັ້ນ ເພື່ອຈະບໍ່ໃຫ້ມັນມາເຜົາໄໝ້ໃນຈິດໃຈຂອງເຮົາ ອັນຄວາມຖືກຕ້ອງນັ້ນເປັນຄວາມຜິດນະ ເຮົາບໍ່ຢາກໃຫ້ເຜົາໄໝ້ນະ ເຮົາກໍຈົ່ງຫຼີກເວັ້ນເນາະ. ຄັນວ່າຫຼີກເວັ້ນນີ້ຄືຮູ້ໂທດເນາະ ຮູ້ໂທດ ຮູ້ຄຸນ ຮູ້ປະໂຫຍດ ຮູ້ສິ່ງທີ່ບໍ່ເປັນປະໂຫຍດ ໃນການປະພຶດ ການກະທຳ ການກິນ ການນອນ ການໃຊ້ສອຍຕ່າງໆ. ດັ່ງນັ້ນ ໂທດຂອງການກິນ ການດື່ມນີ້ ມັນມີຕາມໆກັນມາຫຼາຍທີ່ຫຼາຍແຫ່ງ. ໂດຍສະເພາະກໍແມ່ນເຮົາເອງເປັນຜູ້ປຸງແຕ່ງຂຶ້ນມາ ເປັນຜູ້ຄິດຄົ້ນຂຶ້ນມາ ເປັນຜູ້ຄິດເຮັດຄິດທຳເຂົ້າມາ ມັນຈຶ່ງຄ່ອຍຈະເປັນຄວາມທຸກໄດ້. ເພາະວ່າເຮົາບໍ່ເຫັນເດ້ ເຮົາບໍ່ເຫັນໂທດ ບໍ່ເຫັນທຸກ. ເຮົາມີອະວິດຊາ ຄືຄວາມບໍ່ເຂົ້າໃຈບາງສິ່ງບາງຢ່າງມາຕັດຮອນໃນຈິດໃຈຂອງເຮົາ ມັນກໍເກີດຂຶ້ນເອງດອກ ໂດຍທີ່ເຮົາບໍ່ໄດ້ສຶກສາເອົາຕາມທຳມະຂອງພະພຸດທະເຈົ້າ. ເພາະວ່າໂລກທັງໂລກນີ້ນະ ບໍ່ມີໃຜເໜືອຈາກພະພຸດທະເຈົ້າໄປແລ້ວ ເລື່ອງສະຕິປັນຍາ ເລື່ອງການປະພຶດການກະທຳ ອັນທີ່ປາສະຈາກຄວາມທຸກ. ນັ້ນ ມື້ນີ້ນີ້ ຫຼວງພໍ່ຈະເອົາອັນຄວາມທຸກ ອັນທີ່ວ່າມັນເກີດຈາກການດື່ມຂອງເມົາມາ ທີ່ພະພຸດທະອົງໄດ້ຕັດໄວ້ຢູ່ໃນມົງຄຸນລະສູດ ຂໍ້ທີ 20 ຮ້ອງວ່າ ເພິ່ນເວົ້າເປັນພາສາບາລີວ່າ ມັດສະປະນາຈະສັນຍະໂມ ແປວ່າການເວັ້ນຈາກ ຫຼືວ່າສຳລວມຈາກການດື່ມນ້ຳເມົາ. ການດື່ມນ້ຳເມົານີ້ມັນມີໂທດຫຼາຍຢ່າງ ຢ່າງນ້ອຍກໍມີຫົກຢ່າງ. ພະສຳມາສຳພຸດທະເຈົ້າຊົງສະຫຼຸບໂທດຂອງການດື່ມນ້ຳເມົາ ຄືສຸລາເມໄລຕ່າງໆ ມີຫົກຢ່າງ. ຫົກຢ່າງມີອັນໃດແດ່? ຫົກຢ່າງນີ້ຄື ຢ່າງທີໜຶ່ງ ຄັນຖ້າເຮົາດື່ມນ້ຳເມົາແລ້ວ ເຮົາຕ້ອງການດື່ມນ້ຳເມົາ ຫຼືກຳລັງດື່ມນ້ຳເມົາຢູ່ນີ້ ມາເຮັດໃຫ້ເຮົາເສຍຊັບ ເສຍຊັບສິນເງິນທອງ ເພາະວ່າດື່ມນ້ຳເມົານັ້ນ ມັນຈະຕ້ອງໄດ້ຫາ ຕ້ອງໄດ້ຊອກ ໄດ້ຊື້ ໄດ້ຊື້ມາແລ້ວ ຜູ້ດຽວດື່ມພັດບໍ່ດີປານໃດ ບໍ່ຄັກປານໃດ ບໍ່ດີໃຈປານໃດ ຕ້ອງມີໝູ່ມາດື່ມນຳ ດື່ມມາຂ້ອຍຈອກເຈົ້າຈອກ ຫຼາຍຄົນມັນກໍເປັນເມົາໄປ ຕ້ອງໄດ້ລ້ຽງໝູ່ ມັນກໍເສຍຊັບ. ກິນແລ້ວ ກິນແຕ່ນ້ຳເມົາຊື່ໆບໍ່ໄດ້ ຕ້ອງມີຂອງແກ້ມພ້ອມ ຕ້ອງມີຂອງແກ້ມ ບາງທີກໍມີອີ່ໜູມືອ່ອນໆມາເນາະ ມີຜູ້ແຊບຜູ້ສາວມາດື່ມນຳ ດີໃຈຂຶ້ນໄປ. ແຕ່ພວກເຮົາບໍ່ຮູ້ວ່າສິ່ງເຫຼົ່ານັ້ນເປັນສິ່ງສະສົມຄວາມທຸກ ສິ່ງສະສົມຄວາມທຸກ ໝາຍວ່າ ອັນທີໜຶ່ງ ເຮັດໃຫ້ເຮົາເສຍຊັບ. ເພິ່ນໄດ້ໄລ່ລຽງວ່າການດື່ມນ້ຳເມົານະ ມັນເປັນໂທດ ເປັນໂທດຢູ່ຫົກຢ່າງ. ອັນທີສອງ ເຮັດໃຫ້ມີຄວາມທະເລາະວິວາດ ທຸບກັນຕີກັນ ເວົ້າຈາດຸດ່າກັນກໍມີ ໄດ້ໃນທາງບໍ່ຊອບ ເພາະວ່າເວລາເມົານີ້ ມັນພາໃຫ້ເຮົາຄິດຫຍັງກໍບໍ່ອອກເດ້ ເວລານັ້ນນະ ກໍເລີຍວ່າສິ່ງທີ່ຜິດກໍເປັນທີ່ຖືກໄປ ສິ່ງທີ່ຖືກກໍເປັນທີ່ຜິດໄປ ສິ່ງທີ່ດີກໍເປັນທີ່ຊົ່ວໄປ ສິ່ງທີ່ຊົ່ວກໍເປັນທີ່ດີໄປ. ຄວາມເຫັນຂອງເຮົາ ມັນເສຍສະຕິສຳປະຊັນຍະໄປແລ້ວ ມັນເຫັນໄປທາງຜິດໂລດ ວ່າເຮັດໃຫ້ເຮົາມີຄວາມທະເລາະວິວາດຖຽງກັນ ເວລາເມົານະ ທຳໃຫ້ຂາດຄວາມໄວ້ເນື້ອເຊື່ອໃຈຕົວເອງກໍມີເດ້. ມັນເພາະເສຍສະຕິສຳປະຊັນຍະເດ້ ເສຍສະຕິ ເສຍຄວາມຕັ້ງໃຈກໍມີ ຜິດພາດໄປ. ອັນນັ້ນເຮັດໃຫ້ເປັນການເສຍເປັນທີສອງໂລດ. ອັນທີສາມ ທຳໃຫ້ເກີດໂລກພະຍາດຫຼາຍຢ່າງ. ຖ້າຄົນກິນນ້ຳເມົາແລ້ວ ຖ້າຫາກວ່າກິນກາຍ ກິນກາຍ ກິນເກີນ ກິນຫຼາຍ ກິນປະຈຳ ວັນໃດກໍຜິດສິນຢູ່ເລື້ອຍໆ ຫຼືວ່າວັນໃດກໍເມົາຢູ່ເລື້ອຍໆ ມື້ໃດກໍບໍ່ກິນບໍ່ໄດ້ ບໍ່ດື່ມບໍ່ເປັນ ກໍເລີຍພາໃຫ້ເຮົາມັນມີຄວາມອ່ອນເພຍໃນຮ່າງກາຍຂອງເຮົາ ເພາະມັນໄປເຜົາໃນເຫື່ອແຮງຂອງເຮົາເດ້ ເລື່ອງນ້ຳເມົານະ ມັນທົດສອບການກິນຂອງເຮົາລົງ ເພື່ອຈະໃຫ້ເຮົາຮູ້ຈັກວ່າມັນເສຍປະໂຫຍດ ເສຍເຫື່ອແຮງເນາະ ແລ້ວກໍເລີຍເປັນໂລກ ເປັນໂລກພະຍາດຕັບແຂງບໍ ໂລກພະຍາດກະເພາະບໍ ອາດຈະເຖິງ ເຂົ້າໄປຫາ ຄັນຖ້າຫາກວ່າ ຖ້າມີໂລກຢູ່ແລ້ວນີ້ ແຊກເຂົ້າໄປອີກຫຼາຍຢ່າງ ເປັນໂລກຕັບ ໂລກຄວາມດັນ ໂລກປອດ ເປັນຫຍັງຕ່າງໆໄປ ສິ່ງທີ່ມັນມີຢູ່ແລ້ວ ມັນຕ້ອງເພີ່ມຂຶ້ນເດ້ ນະ ທຳໃຫ້ເປັນໂລກພະຍາດອັນທີສາມ. ອັນທີສີ່ ຄົນດື່ມນ້ຳເມົາມັນຕ້ອງເສຍກຽດຊື່ສຽງ ເສຍຕຳແໜ່ງ ແລະ ອື່ນໆໄປ ເສຍຕຳແໜ່ງ ເສຍໜ້າທີ່ຂອງເຮົານະ. ເພາະວ່າບາງທີນີ້ ເຈົ້ານາຍເພິ່ນເຫັນວ່າເຮົານີ້ບໍ່ສາມາດຈະຄອງຕຳແໜ່ງນີ້ໄປໄດ້ ເພາະຢ້ານມັນເສຍຫາຍ ເພິ່ນກໍປົດຕຳແໜ່ງເຮົາກໍມີເດ້ນະ. ແຕ່ວ່າເປັນຜູ້ຮັບຜິດຊອບສາງບໍ ເປັນຜູ້ຮັບຜິດຊອບຢ່າງນັ້ນຢ່າງນີ້ນີ້ ຢ້ານມັນເພື່ອຄົນຂັບລົດບໍນີ້ ແທນທີ່ຈະທຳເປັນຄົນມີສະຕິ ມີຄວາມຊື່ສັດ ແຕ່ວ່າເມື່ອດື່ມນ້ຳເມົາລົງໄປແລ້ວ ກໍເລີຍມີການເສຍສະຕິ ເສຍຄວາມຮູ້ສຶກຕ່າງໆ ແລ້ວກໍເສຍວຽກເສຍງານ ແລະ ຂາດວຽກຂາດງານໄປພ້ອມ ຍ້ອນການເມົານະ ແລະ ເສຍຍົດ ເສຍກຽດ ເສຍຊື່ສຽງ ເສຍຕຳແໜ່ງໄປ. ອັນທີສີ່ນີ້ ໝູ່ເພື່ອນ ຍາມໃດເຂົາກໍເຫັນເຮົາເມົາຢູ່ ເຫັນເຮົາເມົາຢູ່ ໝູ່ເພື່ອນກໍບໍ່ນັບຖື ໝູ່ເພື່ອນເຂົາກໍແນງນາຍແລ້ວເດ້ ເຈົ້ານາຍກໍບໍ່ເຊື່ອຖືເດ້ ບໍ່ໄວ້ເນື້ອເຊື່ອໃຈ ບາງຄົນເຂົາເຫັນເຮົາບໍ່ເອົາໜ້າທີ່ການງານໃຫ້ດີເດ້ ມີແຕ່ເມົາຢູ່ເລື້ອຍ ເວົ້າລົມຢ່າງບໍ່ມີເນື້ອຫາສາລະອັນໃດ ເຂົາກໍດູໝິ່ນນິນທາເຮົາຄືກັນ ສັງຄົມເຂົາກໍດູໝິ່ນນິນທາເຮົາ ເວລາເຮົາເມົານະ. ສະນັ້ນການເລື່ອງເມົານີ້ເສຍຫຼາຍ. ເລື່ອງສະຕິປັນຍາເຮົານີ້ ມັນກໍຫຼຸດນ້ອຍຖອຍໄປ ຄືຂໍ້ທີຫົກນີ້ເຮັດໃຫ້ສະຕິປັນຍາຫຼຸດນ້ອຍຖອຍໄປ. ສະນັ້ນການດື່ມນ້ຳເມົາຂອງເຮົານີ້ ທີ່ວ່າເຮົາຈະດື່ມໃຫ້ມັນເປັນສິ່ງທີ່ດີນີ້ ບໍ່ເປັນການດີເລີຍ. ເຮົາຈຶ່ງຄ່ອຍມາສະກັດກັ້ນເນາະ ສະກັດກັ້ນເລື່ອງການດື່ມນ້ຳເມົາ. ຄັນວ່າເມົານີ້ ເມົາບໍ່ແມ່ນແຕ່ແທ້ແຕ່ວ່າເຫຼົ້າບໍ ອັນໃດຕ່າງໆ ມັນກໍຕ້ອງມີຫຼາຍຢ່າງ. ຄັນດື່ມນ້ຳເມົານີ້ມັນເຮັດໃຫ້ເມົາ. ຄັນວ່າເມົານີ້ເຂົາວ່າມັດສະ ມັດສະຄືຄວາມເມົາ ມັດສະ ແລະ ປະມາດດ້ວຍ ມັນເປັນປະມາດດ້ວຍນະ ມັດສະປະນາຈະສັນຍະໂມ. ການສຳລວມບໍ່ໃຫ້ດື່ມນ້ຳເມົາ ການສຳລວມໃນການດື່ມນ້ຳເມົານີ້ເປັນການອອກຈາກຄວາມທຸກ ອອກຈາກເວນຈາກໄພ ອອກຈາກຄວາມມຸ່ງຮ້າຍຂອງຜູ້ອື່ນຕ່າງໆ ຂອງຕົນເອງ. ເພາະວ່າເວລານີ້ເຮົາຍັງບໍ່ທັນສຳລວມ ຍັງບໍ່ທັນຄິດເຖິງ ຍັງບໍ່ທັນຄາດຄະເນ ຫຼືວ່າບໍ່ທັນພົບ ຂະນະນັ້ນເຮົາເມົາຢູ່ ເຮົາບໍ່ທັນພົບຄວາມທຸກເທື່ອນະ. ເວລາເສຍຊັບເສຍເງິນ ເວລາມີເງິນຢູ່ໃນຖົງນະ ຄືມັນຊິໄດ້ຢູ່ເລື້ອຍນະ ຄື ແລະ ເວລາເຮົາຍັງບໍ່ທັນເມົານີ້ ເຮົາກໍແພງເດ້ເງິນນັ້ນນະ ແພງ ບໍ່ໃຊ້ບໍ່ຈ່າຍ ຜູ້ໃດຂໍກໍບໍ່ຢາກໃຫ້ພຸ້ນແຫຼະ. ຫຼືວ່າບາງທີນີ້ ແມ້ແຕ່ວ່າການໃຫ້ທານເຮົາກໍຍັງບໍ່ຢາກໃຫ້ ແຕ່ວ່າພໍມີການເມົາຂຶ້ນມາແລ້ວນີ້ ໂອ້ ໃຈໃຫຍ່ເລີຍ ຈົກອອກຈົກອອກໂລດ ອ້າງໂຕອ້າງຕົນວ່າເຮົາເປັນຜູ້ມີ ເຮົາເປັນຜູ້ໄດ້ ເຮົາເປັນຜູ້ໃຫຍ່ ບໍ່ມີໃຜທໍ່ເຮົາ. ມັນຫຼົງເດ້ ຫຼົງສະຕິເດ້ ມັນກໍເລີຍ ແຕ່ຄວາມຈິງມັນກໍບໍ່ຢາກເວົ້າດອກ ແຕ່ວ່າມັນເມື່ອເວລາເມົາແລ້ວມັນເປັນໄປ ເປັນໄປຫຼາຍຢ່າງເນາະ. ການເມົາຊັບ ລືມສາສະໜາ ເມົາຕັນຫາ ຫູໜວກຕາບອດ ເພິ່ນວ່າແບບຊັ້ນເດ້. ຄັນເມົາອັນໃດນີ້ບໍ່ດີເດ້. ເມົາເພດໝົດລາຄາ ເມົາສຸລາໝົດສຳຄັນ ເມົາການພະນັນໝົດຕົວ ເມົາເພື່ອນຊົ່ວໝົດດີ ເມົາໂສເພນີກໍເປັນເອດ ໄປຈັ່ງຊັ້ນແຫຼະ. ເລື່ອງເມົານີ້ບໍ່ດີ ເມົາໃນທາງເພດກໍເປັນຄົນຕ່ຳຊາມຄືກັນ ເສຍຊື່ເສຍສຽງ ເສຍກຽດຕິຍົດ ອາດຈະຕາຍກໍໄດ້ ມີການໂກດແຄ້ນກັນ ມີການທະເລາະວິວາດກັນ ເພາະວ່າເຮົາເມົາ. ຄົນໃນຄອບຄົວເຮົາກໍບໍ່ເຊື່ອຖື ເຂົາກໍບໍ່ນັບຖືໜ້າຖືຕາເຮົາ. ໃນເມື່ອວ່າເຮົາຢາກໃຫ້ເຂົາຊ່ອຍ ຕົວຢ່າງວ່າເວລາເຮົາມີງານຫຍັງນະ ຢາກໃຫ້ເຂົາຊ່ອຍນີ້ ເຂົາກໍບໍ່ຢາກຊ່ອຍເຮົາແຫຼະ ເພາະເຮົາ ເອົາໄປໃຊ້ໃນທາງທີ່ບໍ່ເປັນປະໂຫຍດ, ເອົາໄປຊື້ເຫຼົ້າກິນ, ເອົາໄປຊື້ຢາບ້າ, ເອົາໄປຊື້ຢາສູບ, ເອົາໄປຊື້ອັນໃດຕ່າງໆ ທີ່ມັນເປັນຂອງມຶນເມົາ. ໃຜກໍບໍ່ຢາກໃຫ້ເດ້ນະ, ແຕ່ຢາກໃຫ້ໄດ້ກໍຕໍ່ແຕ່ວ່າເມື່ອຄົນເມົານຳກັນນະ, ຄົນເມົານຳກັນນັ້ນແທ້ ກໍຈະຊ່ອຍກັນຢູ່ນະ, ແຕ່ວ່າຄົນບໍ່ເມົານີ້ມັນກໍບໍ່ຢາກຊ່ອຍແຫຼະ, ເພາະວ່າເອົາໄປແລ້ວບໍ່ມີປະໂຫຍດ, ເອົາໄປແລ້ວໃຫ້ເກີດໂທດພ້ອມນະ. ສະນັ້ນເລື່ອງການເມົານັ້ນຕ້ອງເສຍຊັບເສຍສິນ, ເສຍສິນທີ່ເຮົາເຄີຍມີ ເຮົາໄດ້ທຳມາກໍເສຍ, ເສຍຊັບເສຍສິນ, ດູໝິ່ນນິນທາຂອງຜູ້ອື່ນ, ບໍ່ຄວນຈະດ້ວຍເມົາ. ເພາະໂທດຂອງການດື່ມນ້ຳເມົານີ້ ເຮົາຄວນຈະໃຫ້ມີການເຂົ້າໃຈວ່າສິ່ງນັ້ນເປັນໂທດຂອງເຮົານະ. ເກີດທະເລາະວິວາດກັນກໍເພາະວ່າ ດຽວນີ້ຄົນເຮົາໃຜກໍຮູ້ຢູ່ແລ້ວວ່າ ຄົນເຮົາຕາຍຍ້ອນອັນນ່າ ການດື່ມນ້ຳເມົານີ້ມີ ບໍ່ແມ່ນນ້ອຍ ບໍ່ແມ່ນນ້ອຍເດ້ ປີໜຶ່ງ ຫຼືວ່າວັນໜຶ່ງໆນີ້ນະ ມີ ອັນນີ້ຢູ່ໃສກໍມີ. ບາງຄົນກໍເມົາແລ້ວເອົາລົດໄປຕຳໄປຊົນກັນ, ເອົາລົດໄປຕົກຮ່ອງຕົກເຫວໄປ ຫຼືວ່າລົ້ມອຶກກະທຶກໜຶ່ງໜອງໄປ ແຂນຫັກຂາຫ້ານກໍມີ. ນຳບໍ່ພໍກໍ ບາງທີນີ້ເມົາຫຼາຍໆນີ້ ເອົາມີດ ເອົາພ້າ ເອົາຂວານ ຟັນກັນ ຕີກັນ ຍ້ອນຄວາມບໍ່ເຂົ້າໃຈ, ຍ້ອນບໍ່ເຂົ້າໃຈເພາະເມົາ ມັນເສຍສະຕິສຳປະຊັນຍະເດ້. ເພິ່ນຈະວ່າ ມັດສະປະນາຈະສັນຍະໂມ ມັດສະກໍຄືຄວາມເມົາ, ຄວາມເມົານີ້ເຮົາບໍ່ຄວນໃຫ້ມີແກ່ເຮົາ. ທຳໃຫ້ເກີດໂລກພະຍາດ ເພາະວ່າຮ່າງກາຍຂອງເຮົານີ້ສ່ວນຫຼາຍເພິ່ນມີການປ້ອງກັນ, ເພິ່ນມີການບຳລຸງໃຫ້ມີຄວາມແຂງແຮງ, ແຕ່ວ່າເຮົາເອົານ້ຳເມົາເຂົ້າມາໃສ່ນີ້ ມັນກໍອ່ອນເພຍເຂົ້າໄປ, ອ່ອນເພຍເຂົ້າໄປ ໂລກພະຍາດມັນກໍແຊກແຊງເຂົ້າໄດ້ງ່າຍທີ່ສຸດ. ເພາະວ່ານ້ຳເມົານີ້ ເຊັ່ນຕົວຢ່າງວ່າຄືເຫຼົ້ານີ້ ຖ້າເຮົາໃຊ້ເປັນນະ ເຮົາໃຊ້ເປັນກໍເປັນຢາຄືກັນເດ້, ບໍ່ແມ່ນບໍ່ເປັນເດ້, ເປັນປະໂຫຍດຄືກັນ. ເພາະວ່າລູກຫຼານຜູ້ທີ່ເຂົາເຫັນທາງປະໂຫຍດ ແລະ ທາງເປັນໂທດ ເຂົາຈະໃຊ້ໃນທາງເປັນປະໂຫຍດດີກວ່າ. ຄືມີການ ເຊັ່ນຕົວຢ່າງ ເຮົາຈະຢາກກິນ ເຮົາກໍຕ້ອງໃຊ້ການປະສົມຢາ, ຢາຫັ້ນສາມສ່ວນ ເຫຼົ້າສ່ວນໜຶ່ງບໍນີ້ ປະສົມກັນແລ້ວ ກິນພໍຊະຈັກຈອກນ້ອຍໆໜຶ່ງ ຕໍ່ມື້ໜຶ່ງນີ້ ມັນກໍເປັນປະໂຫຍດຄືກັນ. ຫຼືວ່າເຫຼົ້າທີ່ມັນເດັດໆຫັ້ນນະ ເຮົາເອົາໄປລ້າງບາດບໍ ເອົາໄປໃຊ້ໃນການສີດຢາບໍ ຂ້າພະຍາດຕ່າງໆ ກໍຍັງໄດ້ຢູ່. ແຕ່ເຮົາໃຊ້ບໍ່ເປັນນີ້ກໍເປັນໂທດຄືກັນ. ເໝືອນກັບໄມ້ຂີດໄຟນີ້ແຫຼະ, ໄມ້ຂີດໄຟນີ້ໄມ້ດຽວໜຶ່ງນະ, ໄມ້ຂີດໄຟໄມ້ດຽວໜຶ່ງ ສາມາດເຜົາໄໝ້ທັງເມືອງໄດ້ນະ. ອັນໃດ ໃຜມີໂທດ ໃຜເຜົາໄໝ້ທັງເມືອງໄດ້. ເໝືອນກັບນ້ຳເມົານີ້, ນ້ຳເມົານີ້ແມ້ແຕ່ໜ້ອຍດຽວໜຶ່ງ ແກ້ວດຽວໜຶ່ງນະ ຫຼືວ່າຈອກດຽວໜຶ່ງນະ ສາມາດໃຫ້ຄົນນັ້ນເປັນໂທດຢ່າງມະຫັນໄດ້ເລີຍ. ສະນັ້ນຈະວ່າເຮົາບໍ່ຄວນໃຫ້ເສຍສະຕິສຳປະຊັນຍະ ຫຼືບໍ່ຄວນເມົາດີກວ່າ, ໃຫ້ເປັນສິ່ງທີ່ດີດີກວ່າ. ແລະ ກຽດຕິສັກ ຫຼືວ່າຍົດຂອງເຮົານີ້ ເຊັ່ນຕົວຢ່າງຄືເປັນນາຍທະຫານບໍ ນາຍຕຳຫຼວດບໍ ນາຍອັນໃດ ນາຍບ້ານ ນາຍຊ່ອງ ແລ້ວແຕ່ ຫົວໜ້າຄອບຄົວບໍນີ້ ຄັນເມົາຢູ່ເລື້ອຍໆນີ້ ເຂົາກໍແໜງໜ້າຍຄືກັນເດ້, ປົດຕຳແໜ່ງ ເສຍຕຳແໜ່ງຄືກັນເດ້. ມີຫຼາຍຄົນຢູ່ທາງບ້ານ ເຂົາເຈົ້າປົດຕຳແໜ່ງເປັນນາຍບ້ານແລ້ວ ແທນທີ່ຈະຮັກສາລູກບ້ານ ແລ້ວໄປເມົາໃຫ້ເຂົາເຫັນ ເວົ້າປະລຳປະລາໄປໃຫ້ເຂົາຮູ້ ເຂົາກໍເລີຍເອົາອອກຈາກນາຍບ້ານ ປ່ຽນຜູ້ໃໝ່ກໍດີ ນັ້ນນະ. ສະນັ້ນໝູ່ເພື່ອນບໍ່ເຊື່ອຖືຍ້ອນການເມົາ. ຄັນຖ້າເຮົາຢາກໃຫ້ ອັນນ່າ ໂຕຂອງເຮົານີ້ມີຄ່າຂຶ້ນຕື່ມ ຄຸນຄ່າຂອງເຮົານີ້ ເຮົາເວັ້ນຈາກການເມົາແລ້ວ ຄຸນຄ່າຂອງເຮົາກໍມີຂຶ້ນຕື່ມເນາະ. ແລ້ວວ່າບັດນີ້ນີ້ ບາງຄົນນີ້ເຂົ້າໃຈວ່າເມົາເຫີຍແລ້ວກໍແລ້ວເດ້ ເມົາເຫີຍແລ້ວກໍແລ້ວ ເຊົາເມົາແລ້ວກໍດີ ແຕ່ແທ້ຈິງກໍດີຢູ່ ຫາກວ່າ ໂທດຂອງຄວາມເມົານີ້ນະ ໂທດຂອງຄວາມເມົານີ້ ຫຼືວ່າບາບໃນການເມົານີ້ນະ ມັນບໍ່ພຽງແຕ່ວ່າຊາດນີ້ຊາດດຽວເທົ່ານັ້ນ ມັນສາມາດຂ້າມພົບຂ້າມຊາດໄປໄດ້ກໍດີ ກໍໄດ້ກໍມີເດ້ເນາະ. ເພາະວ່າໂທດຂອງການເມົານີ້ນະ ມັນຕິດຕົວຕາມຕົວຜູ້ທີ່ດື່ມເຫຼົ້ານັ້ນໄປ ຂ້າມພົບຂ້າມຊາດຢ່າງໃຫຍ່ຫຼວງ. ເຊັ່ນ ຕົວຢ່າງວ່າ ເວລາເຮົາເມົາ ກໍໄດ້ຖືກທະເລາະວິວາດກັນ ຂ້າກັນຕາຍໃນເວລາເມົານັ້ນ ຫຼືວ່າເວລາເມົານີ້ ເອົາລົດໄປຊົນໄປຕຳ ຄໍຫັກຄໍຄົ້ນໄປຕາຍກັນເວລາເມົານັ້ນ ຫຼືວ່າເອົາລົດໄປລົງເຫວ ລົງຮ່ອງ ຕາຍກັນໄປຫັ້ນນະ ໃນຂະນະເມົາຫັ້ນນະ ມັນມີໂທດ ມີບາບນະ ເຮັດໃຫ້ຕະຫຼອດຈົນຮອດຂ້າມພົບຂ້າມຊາດໄປ ຈົນປະຕິສົນທິຄັ້ງໃໝ່ພຸ້ນແຫຼະ. ເພາະວ່າຕາຍຍ້ອນຄວາມເມົານີ້ ບໍ່ແມ່ນຕາຍໂດຍ ອັນນ່າ ມີສະຕິເດ້ເນາະ. ສະນັ້ນ ພະພຸດທະເຈົ້າເພິ່ນວ່າ ຕັດກຳຢູ່ບ່ອນວ່າ ກຳທີ່ເຮັດໃຫ້ ອັນນ່າ ປະສົບກ່ອນໝູ່ທັງໝົດ ເພິ່ນວ່າອາສັນນະກຳ. ອາສັນນະກຳນີ້ປຽບເໝືອນວ່າ ເວລາເຮົາໄປປ່ອຍງົວ ງົວໂຕໃດທີ່ມັນເອົາຫົວຈ່ອຢູ່ປາກຄອກຫັ້ນນະ ເຮົາໄຂປະຕູຄອກອອກໄປແລ້ວ ງົວໂຕນັ້ນຈະອອກມາກ່ອນ ອອກມາກ່ອນ. ສະນັ້ນກຳທີ່ເຮົາເຮັດ ເຮົາທຳຂະນະທີ່ເຮົາໃກ້ຈະສິ້ນລົມຫາຍໃຈນະ ໃກ້ຈະຕາຍນະ ກຳໃກ້ຈະຕາຍນະ ກຳນັ້ນມັນກໍສະໜອງເຮົາກ່ອນນະ. ນັ້ນຈະວ່າ ການທີ່ເຮົາເປັນຄົນເມົາ ເຮົາຕາຍເວລາເມົາຫັ້ນເນາະ ຕາຍເວລາເມົາຫັ້ນ ມັນມີໂທດໄປເຖິງພົບໜ້າພົບໃນ ມີຢູ່ສີ່ປະການດ້ວຍກັນນະ. ສີ່ປະການມີຢ່າງໃດແດ່? ໜຶ່ງ ເຮັດໃຫ້ເກີດເປັນຄົນໃບ້ ເປັນຄົນໃບ້ ເປັນຄົນໃບ້ ຄົນບ້າ ພວກນີ້ແມ່ນຕາຍໃນເວລາເມົາ ເພາະຂາດສະຕິ. ຂາດສະຕິແລ້ວບໍ່ຮູ້ຫຍັງເດ້ ກໍຄືຄົນໃບ້ຄົນບ້ານັ້ນແຫຼະ. ເກີດອອກມາກໍເປັນຄົນໃບ້ຄົນບ້າ. ເອີ້ນຄົນໃບ້ຄົນບ້ານີ້ກໍເພາະວ່າພວກນີ້ແຫຼະ ມັນກໍປະໝາດເດ້. ຄົນໃບ້ຄົນບ້ານີ້ປະໝາດເດ້ ເພາະມັນບໍ່ມີສະຕິເດ້. ບາງທີບາງຄັ້ງນະ ເຊັ່ນ ຕົວຢ່າງວ່າເຂົາມີອາຍຸພຽງພໍ ເຮົາຮ້ອງສ່ຽວກໍມີເດ້ ບ້າເດ້ ບ້າເມົາເດ້ ບ້າເຫຼົ້າເດ້ ເປັນຊັ້ນ ກໍມີບ້າ ອັນນ່າ ອັນໃດຄືກັນແຫຼະ ເຮົາເປັນບ້າ ເປັນເສຍ ຂາດສະຕິເດ້. ອັນສອງມາເຮັດໃຫ້ເກີດເປັນໃບ້ເປັນບ້າ ແລ້ວບໍ່ເມົາບໍ່ແລ້ວ ເພາະເກີດເປັນຄົນທີ່ໂລເລ ເປັນຄົນທີ່ໂລເລ ຄືວ່າສະຕິບໍ່ສົມບູນ ແຕ່ວ່າຊິໃບ້ກໍບໍ່ແມ່ນໃບ້ ບ້າກໍບໍ່ແມ່ນບ້າ ເປັນຄົນທີ່ສະຕິບໍ່ສົມບູນ ກໍຄືວ່າມັນເປັນຄົນບໍ່ເຕັມປານໃດຫັ້ນນະ ເຮັດໂລເລ ຢາກເຮັດຫຍັງກໍເຮັດໄປຕາມໃຈ ຢາກເຮັດຫຍັງກໍໄປຕາມໃຈ ເກີດອອກມາແລ້ວເນຍ ມັນບໍ່ມີຄວາມເຊື່ອໝັ້ນຖືໝັ້ນຂອງຄົນທົ່ວໄປໄດ້. ຂໍ້ທີສາມ ເກີດມາແລ້ວນີ້ ເຮັດໃຫ້ເປັນຄົນປັນຍາອ່ອນ. ເປັນປັນຍາອ່ອນ ເພາະວ່າເວລາເຮົາ ອັນນ່າ ເມົາຫັ້ນນະ ເວລາເຮົາເມົາຫັ້ນນະ ເວລາເມົາຫຼາຍໆ ພໍໆແລ້ວນີ້ ຄິດຫຍັງບໍ່ອອກ ຄິດຫຍັງບໍ່ອອກ ບໍ່ໄດ້ວາງແຜນອັນໃດໄດ້ທັງໝົດ ບໍ່ໄດ້ໃຫ້ຄຳສັ່ງອັນໃດຖືກຕ້ອງທັງໝົດ ເພາະປັນຍາອ່ອນ. ຂະນະນັ້ນມັນເມົາ ເສຍສະຕິ ເສຍສຳປະຊັນຍະ ເສຍຄວາມຮູ້ສຶກອັນທີ່ດີ ອັນນະ ມັນເກີດອອກມາ ຕາຍຕອນນັ້ນ ເກີດອອກມາກໍເປັນຄົນທີ່ປັນຍາອ່ອນຄືກັນນະ. ແລ້ວຂໍ້ທີສີ່ນະ ເມື່ອເວລາເຮົາເມົາຫັ້ນນະ ເຮົາເມົາຫຼາຍແລ້ວ ເຮົາເດີນບໍ່ໄດ້ເດ້ ບາດນີ້ເນາະ ເດີນບໍ່ໄດ້ ເດີນບໍ່ໄດ້ ມີກະນອນກັບພື້ນໂລດແຫຼະ ນອນກັບພື້ນ ເລືອຄານໄປເໝືອນງູແຫຼະນະ. ແລ້ວເກີດອອກມາ ແທນທີ່ເປັນຄົນຕາຍໄປແລ້ວນີ້ ເກີດອອກມາເປັນງູເນາະ ໄປເກີດຢູ່ນຳງູ ເກີດຢູ່ນຳສັດເລືອຄານ ນຳກິ້ງເຂືອກຢູ່ນຳຂີ້ດິນ ຄືກັບເປັນຂີ້ກະເດືອນບໍ ເປັນງູບໍ ເປັນສັດເລືອຄານໄປຊັ້ນແຫຼະ. ອັນນີ້ແມ່ນຜົນກຳຂອງເຮົາ ເມື່ອເວລາເຮົາຕາຍໄປແລ້ວ ເຮົາເມົາແລ້ວຕາຍນະ. ສະນັ້ນ ພວກເຮົາທັງຫຼາຍນີ້ ເຂົາຈະສຸໄປເຮັດອັນ ໃຫ້ມັນເກີດເປັນແບບນີ້ ກໍເພາະວ່າເຮົາສຳລວມໃນການດື່ມນ້ຳເມົາ ເຮົາບໍ່ໃຫ້ດື່ມນ້ຳເມົາ ຄືວ່າດື່ມ ຕົວຢ່າງວ່າ ດື່ມກໍບໍ່ຕ້ອງດື່ມເກີນ ດື່ມພໍໃຫ້ມັນແຊບ ຈອກດຽວພໍແລ້ວ. ຖ້າດື່ມເກີນ ຈອກນີ້ແລ້ວຈອກໃໝ່ອີກ ຈອກໃໝ່ແລ້ວຈອກໜ້າອີກ ຈອກໜ້າຈອກໃນອີກນີ້ ອ້າວ ມັນກໍເປັນຈັ່ງຊີ້ແຫຼະ. ໂທດຂອງການດື່ມນ້ຳເມົາມັນເປັນຈັ່ງຊີ້ ຂໍໃຫ້ເຮົາເຂົ້າໃຈຈັ່ງຊີ້ເນາະ. ບັດນີ້ວິທີເພື່ອຈະເຮົາເຊົາ ເຮົາຈະອອກໄດ້ນີ້ ກະມີວິທີຄືກັນ ມີວິທີຄືກັນເພື່ອຈະອອກໄດ້ນີ້ ແຕ່ວ່າຄັນບໍ່ມີວິທີກໍອອກໄດ້ຍາກທີ່ສຸດ. ມັນຈະອອກໂດຍສະເພາະນີ້ ສ່ວນຫຼາຍຄົນບໍ່ອອກ ຄົນອອກບໍ່ໄດ້ ຕາຍຢູ່ນຳນ້ຳເມົາຫຼາຍກວ່າໝູ່ ມັນເກີດພະຍາດເດ້. ຢຸດນ້ຳເມົາແລ້ວກໍຍັງເປັນພະຍາດຢູ່ ຍັງເປັນພະຍາດແນວນັ້ນແນວນີ້ຢູ່ ຄືຕົວຢ່າງວ່າເປັນໂລກຕັບແຂງບໍ ເປັນໂລກອັນນ່າ ປັນຍາອ່ອນ ເປັນໂລກຄວາມດັນຂອງເລືອດບໍ ໂລກຕັບ ໂລກກະເພາະໄປກໍມີເດ້ເນາະ. ສະນັ້ນວິທີທີ່ເຮົາຈະເຊົາໃຫ້ໄດ້ເດັດຂາດນັ້ນ ເຮົາກໍຕ້ອງມີຢູ່ຫ້າປະການ ລະຫ້າວິທີເນາະ ມີຫ້າວິທີ ເຮົາຄວນຈະອອກໄດ້ຄື ໜຶ່ງ ເຮົາກໍຕ້ອງຕຶກຕອງ ເຫັນໂທດຂອງຄວາມເມົາຫັ້ນ ເຫັນໂທດຂອງຜູ້ອື່ນ ເຫັນໂທດຂອງຕົນເອງ ວ່າຄົນຕາຍຄູ່ມື້ນີ້ຫຼາຍ ຫຼາຍທີ່ຕາຍດ້ວຍນ້ຳເມົາ ຕາຍດ້ວຍການປະໝາດໃນການດື່ມນ້ຳເມົາ. ໃຫ້ເຮົາຕຶກຕອງໃຫ້ເຫັນໂທດວ່າ ເຫຼົ້າສຸລານີ້ນະ ມັນໃຫ້ໂທດຢ່າງມະຫັນ ຄືວ່າໃຫ້ໂທດຢ່າງໜັກທີ່ສຸດ ໃນການດື່ມນ້ຳເມົາ ໃນການບໍ່ໄດ້ສຳລວມດື່ມນ້ຳເມົາ ເປັນໂທດແທ້ໆເດ້ ບໍ່ແມ່ນເປັນໂທດຫຼິ້ນໆເດ້ເນາະ. ສອງ ຕັ້ງໃຈຢ່າງແນ່ວແນ່ວ່າ ເຮົາຈະຕ້ອງເລີກໃນການດື່ມນ້ຳເມົາເດັດຂາດ ໂດຍຕ້ອງ ເພື່ອຈະໃຫ້ມັນຄັກມັນແນ່ເດ້ ຕ້ອງສາບານພຸ້ນແຫຼະ ສາບານຕໍ່ເຈົ້າໜ້າທີ່ກົດໝາຍ ຫຼືຕໍ່ເຈົ້ານາຍທີ່ຢູ່ໃນພາຍໃຕ້ເຮົາ ຢູ່ໃນການບັງຄັບບັນຊາຂອງເພິ່ນນັ້ນນະ ຫຼືຕໍ່ພໍ່ຕໍ່ແມ່ ຫຼືວ່າຕໍ່ພະເຈົ້າພະສົງກໍໄດ້ ໄປສວດສາບານຢູ່ທີ່ວັດທີ່ວາກໍໄດ້ ອັນນີ້ກໍອອກໄດ້ຄືກັນ. ເຮົາມີການສາບານຕໍ່ເຈົ້າຕໍ່ນາຍ ຕໍ່ພະເຈົ້າພະສົງນີ້ກໍເພື່ອຈະບໍ່ໃຫ້ດື່ມຕໍ່ໄປອີກ ເພາະວ່າເຮົາເຫັນໂທດຂອງມັນແລ້ວນະ ເຮົາຕັ້ງໃຈເນາະ ແລະຢ່າງແນ່ວແນ່ສຽບຂາດວ່າຈະເລີກແນ່ນອນ. ສາມ ສິ່ງໃດເປັນສື່ສາຍໃຍ ໃຫ້ຄິດເຖິງເຫຼົ້າທີ່ຢູ່ໃນບ້ານເຮົານັ້ນ ມັນຈະເປັນເລື່ອງໂຄສະນາບໍ ພາບໂຄສະນາບໍ ອັນໃດອັນຕ່າງໆ ເປັນໃຫ້ເຮົາຄິດເຖິງເຫຼົ້າ ຫຼືວ່າແກ້ວເຫຼົ້າ ແກ້ວ Johnnie Walker White ໃນເລື່ອງຕ່າງໆນີ້ ຫຼືວ່າເປັນອັນໃດທີ່ມັນສື່ສາຍໃຍ ໃຫ້ຄິດເຖິງເລື່ອງເຫຼົ້ານັ້ນນະ ໃຫ້ເອົາໄປຖິ້ມໃຫ້ໝົດ ບໍ່ໃຫ້ມີຢູ່ໃນບ້ານເຮົານະ ເອົາໄປຖິ້ມໃຫ້ໝົດ ບໍ່ໃຫ້ມີ. ຖ້າເຮົາຖິ້ມໃຫ້ໝົດແລ້ວ ເຮົາບໍ່ເຫັນມີການສື່ສາຍໃຍ ບໍ່ການໂຄສະນາເພື່ອຈະໃຫ້ເຖິງ ໃຫ້ເລື່ອງເຫຼົ້ານີ້ ເຮົາກໍບໍ່ກິນໄດ້ເດ້ເນາະ. ແຕ່ເຮົາຊິໄປຫ້າມຄົນຂາຍນີ້ຫ້າມບໍ່ໄດ້ ເພາະເລື່ອງຂອງເຂົາ. ເຮົາຫ້າມຕົວເອງເຮົານີ້ດີກວ່າ ມັນຊິບໍ່ເປັນໂທດເນາະ. ອັນນັ້ນຫ້າມຕົວເອງເຮົານີ້ແຫຼະ ບໍ່ຄິດເຖິງມັນນະ. ສິ່ງສາຍໃຍຢູ່ໃນຄອບຄົວຂອງເຮົາເອົາໄປຖິ້ມໝົດ ເພື່ອຈະບໍ່ໃຫ້ມັນຄິດເຖິງເຫຼົ້າມັນໄດ້ເນາະ. ສີ່ ໃຫ້ຄິດເຖິງສັກສີຂອງຕົນເອງໃຫ້ຫຼາຍ ໃຫ້ຄິດວ່າຊາວພຸດນະ ເຮົາເປັນຊາວພຸດ ເຂົ້າວັດເຂົ້າວາເນາະ ເຮົາໄດ້ໄປໃຫ້ທານ ໄປຮັກສາສິນ ໄປຈະເລີນຈິດຕະພາວະນານີ້ ເຮົາກໍໄດ້ຮັບສິນຫ້າກ່ອນ. ຮັບສິນຫ້າກໍຄືວ່າ ສິນຫ້າຂໍ້ທີ 1 ຂໍ້ທີ 2 ຂໍ້ທີ 3 ຮອດຂໍ້ທີ 5 ມັນກໍເປັນການສະມາທານ. ຄຳວ່າສະມາທານກໍຄືວ່າເຮົາສາບານກໍບໍ່ໄດ້ເດ້. ສະມາທານຄືວ່າສະມາທານເອົາ ມັນກໍບໍ່ໃຫ້ ເຮົາຈະບໍ່ດື່ມນ້ຳເມົາ ເຮົາບໍ່ໄດ້ຂ້າສັດ. ເອົ້າ ສິນຂໍ້ທີ 5 ນີ້ ຄັນຜິດຂໍ້ດຽວນັ້ນນະ ຂໍ້ທີ 1 ກໍຂາດ ເພາະວ່າມັນມີປະໝາດແລ້ວ ມັນກໍຂ້າກັນໄດ້ ຕີກັນໄດ້ເດ້. ຂໍ້ທີ 2 ນີ້ ມັນກໍລັກກະສົກໄດ້ ເພາະມັນຢາກມີການເມົາ. ຂໍ້ທີ 3 ນະ ກໍລ່ວງເກີນໄດ້ ລ່ວງເກີນສິ່ງຂອງຮັກຂອງແພງຂອງຜູ້ອື່ນໄດ້. ຂໍ້ທີ 4 ແຮ່ງຮ້າຍ ຕົວະເປັນຫຼອກລວງໄດ້. ສະນັ້ນ ສິນຂໍ້ທີ 5 ນີ້ ຄັນຂາດແລ້ວນີ້ ຂາດທັງໝົດ ສິນທັງຫ້າຂໍ້ນັ້ນ. ໃຫ້ຄິດເຖິງສັກສີຂອງເຮົາ ເຮົາເປັນຊາວພຸດ ເຮົາບໍ່ຄວນໄປດື່ມນ້ຳເມົາ ຫຼືບາງທີນີ້ ມີໝູ່ເພື່ອນມາຊັກມາຊວນນີ້ ເຮົາກໍຄິດວ່າ ໂອ້ ຖ້າເຮົາໄປນີ້ ເຮົາກໍຈະເມົາຕື່ມ ເຮົາກໍບໍ່ຕ້ອງໄປລະ. ການດື່ມເຫຼົ້ານີ້ເປັນສິ່ງທີ່ບໍ່ດີ ບໍ່ຄວນດື່ມເຫຼົ້າ ຊາວພຸດນະ ເພາະຢ້ານເສຍສິນເດ້. ຖ້າເສຍສິນແລ້ວມັນກໍ ຂອງທານຂອງເຮົາທີ່ທານໄປຫັ້ນນະ ມັນກໍບໍ່ສົມບູນປານໃດເດ້ ກໍເສຍສິນເດ້. ເຮົາບໍ່ມີສິນແລ້ວກໍບໍ່ມີສີ. ສະນັ້ນຈະວ່າ ສະຕີບໍ່ມີສິນກໍສິ້ນສວຍນະ, ບຸລຸດດ້ວຍບໍ່ມີສິນກໍສິ້ນດີ, ພະມະເຫສີບໍ່ມີສິນກໍສິ້ນຄ່າ, ລາຊະການບໍ່ມີສິນກໍຫຍາບຄາຍ. ມັນບໍ່ມີສິນແລ້ວມັນກໍເປັນຄົນດ່າງພ້ອຍຢູ່ຫັ້ນແຫຼະ. ຂໍ້ທີ 5 ນີ້ ໝູ່ເພື່ອນທີ່ເຄີຍກິນເຫຼົ້າ ເປັນຄົນກິນເຫຼົ້ານຳກັນຫັ້ນນະ ຢ່າຄົບເດັດຂາດ. ບໍ່ເອົາຄົນທີ່ເປັນຄົນດື່ມເຫຼົ້າ ເປັນຄົນກິນເຫຼົ້າຫັ້ນ ບໍ່ຕ້ອງຄົບຫາສະມາຄົມກັບເຂົາເດັດຂາດນະ. ອັນນັ້ນຈະເປັນການທີ່ເຮົາຈະອອກຈາກເຫຼົ້າໄດ້ ເພາະວ່າເຮົາສາບານໄດ້ຢູ່ຫ້າຂໍ້ ຫ້າຂໍ້ນີ້ ໜຶ່ງ ຕ້ອງຕຶກຕອງໃຫ້ເຫັນໂທດໃນການດື່ມ. ສອງ ຕັ້ງໃຈຢ່າງແນ່ວແນ່ເດັດຂາດວ່າຈະຕ້ອງເລີກໃຫ້ເດັດຂາດ ມີການສາບານຕົນ. ສາມ ສິ່ງໃດເປັນສື່ສາຍໃຍໃຫ້ເຮົາໄປຄິດເຖິງເຫຼົ້ານັ້ນ ເອົາໄປຖິ້ມໃຫ້ໝົດ ຢູ່ໃນບ້ານເຮົາຫັ້ນ ບ້ານອື່ນບໍ່ ເລື່ອງຂອງເຂົາ. ສີ່ ໃຫ້ຄິດເຖິງສັກສີ ຍົດກຽດທີ່ສຸດ ກຽດຕິສັກຂອງເຮົາ ເຮົາເປັນຊາວພຸດ ບໍ່ຄວນໄປດື່ມເຫຼົ້າເມົາເຫຼົ້າ. ຫ້ານີ້ ໝູ່ເພື່ອນທີ່ເປັນຄົນກິນເຫຼົ້າເມົາຢາຫັ້ນ ບໍ່ຕ້ອງຄົບຫາເຂົາເຈົ້າກໍໄດ້ນະ. ບາດນີ້ອານິສົງຈາກການບໍ່ດື່ມເຫຼົ້າ ດື່ມນ້ຳເມົາ ມັນມີອານິສົງຢູ່ 10 ຢ່າງ. ອານິສົງຄືຄວາມ ສິ່ງທີ່ໄດ້ຮັບ 10 ຢ່າງນະ ມີຢູ່ 10 ຢ່າງ. ໜຶ່ງ ເຮັດໃຫ້ເປັນຄົນມີສະຕິ ທັງໂລກນີ້ແລະໂລກໜ້າເດ້. ຄັນເຮົາຕາຍຍ້ອນ ຕອນເຮົາທີ່ຢຸດການດື່ມແລ້ວຫັ້ນນະ ໃຫ້ເຮົາເປັນຄົນມີສະຕິເນາະ. ສອງ ບໍ່ລຸ່ມຫຼົງມົວເມົາ. ສາມ ບໍ່ເກີດຜິດຖຽງກັນ. ສີ່ ຮູ້ກິດຈະກຳ ກິດຈະການ ການກະທຳຂອງເຮົານັ້ນ ໃນອະດີດ ແລະ ປັດຈຸບັນ ຕະຫຼອດເຖິງອະນາຄົດ. ຫ້າ ບໍ່ເປັນຄົນບ້າ ບໍ່ເປັນຄົນບ້າຄົນໃບ້ ປັນຍາອ່ອນຈັ່ງໃດ ເປັນຄົນມີປັນຍາດີເນາະ. ຫົກ ເຮັດໃຫ້ມີຊື່ສຽງດີ ເປັນຄົນທີ່ເຂົາເຄົາລົບຮັກແພງ ຄົນທັງຫຼາຍເຂົາເຄົາລົບຮັກແພງນະ ເປັນທີ່ເຄົາລົບຮັກແພງຂອງຄົນທັງຫຼາຍ. ເຈັດ ເຮັດໃຫ້ບໍ່ເປັນຄົນມັກຮ້າຍ ມັກໂກດ ມັກໃຈໂຫດຫ້ຽມ ບໍ່ເປັນຄົນມັກໃຈໂຫດຫ້ຽມ ບໍ່ເປັນຄົນມັກໂກດ ຄົນມັກຮ້າຍ. ແປດ ເຮັດໃຫ້ມີຄວາມຢ້ານບາບ ອາຍບາບ ບໍ່ກ້າທຳບາບ ເຊື່ອວ່າບາບບໍ່ທຳເດັດຂາດ ເພາະວ່າມັນບໍ່ເມົາເດ້ນະ. ເກົ້າ ເປັນຄົນມີຄວາມເຫັນຖືກຕ້ອງ ມີສຳມາທິດຖິ ເປັນຜູ້ມີສະຕິປັນຍາແຫຼມຄົມນະ. 10 ເຮັດໃຫ້ເປັນຄົນມີສິນມີທຳ ບັນລຸມັກຜົນນິບພານໄດ້ງ່າຍ. ໃນການດື່ມນ້ຳເມົາມີຢູ່ ອານິສົງຂອງມັນກໍມີ ໂທດຂອງມັນກໍມີ ຫຼືວ່າຖ້າເຮົາຈະຄິດໄປນີ້ ແຕ່ກ່ອນມາໃດນີ້ ຄົນທີ່ດື່ມນ້ຳເມົານີ້ ບໍ່ມີຜູ້ໃດພາໃຫ້ດີຈັກຄົນ ມີແຕ່ຜູ້ທີ່ຊຸດໂຊມເລື່ອງສະຕິປັນຍາ ທີ່ລຸ່ມຫຼົງໄປໃນທາງທີ່ເສຍຫາຍທັງໝົດ ແລະ ນັກປາດ ທຸກນັກປາດ ຫຼືວ່າຜູ້ມີຄຸນທັງຫຼາຍນີ້ ກໍສອນເລື່ອງບໍ່ໃຫ້ດື່ມນ້ຳເມົາ ແຕ່ວ່າການບໍ່ດື່ມນ້ຳເມົານີ້ເປັນການດີທີ່ສຸດ ການດື່ມນ້ຳເມົາເປັນການເສຍທີ່ສຸດ ເສຍກຽດຊື່ສຽງ ດື່ມເຫຼົ້າເມົາສຸລາ ກິນຢາເມົາຝິ່ນ ເສຍສິນຮັບໂທດ ເພິ່ນວ່ານະ ເສຍປະໂຫຍດ ແລະ ເງິນຄຳນະ. ອັນສຸລາເມໄລໄພເສບຕິດ ພາຊີວິດມືດມົນຈົນຊິບຫາຍ ໜຶ່ງ ຊັບສິນຕົນນັ້ນພະລັນວອດວາຍ ສອງ ອາດຕາຍເມື່ອທະເລາະເພາະຄວາມເມົາ ສາມ ເຈັບປ່ວຍດ້ວຍໂລຄາພະຍາທິ ສີ່ ຄົນຕຳໜິນິນທາ ແລະ ອັບເສົາ ຫ້າ ໜ້າດ້ານນັກໜາໃນເວລາເມົາ ຫົກ ໂງ່ງ່າວປັນຍາຫົດໝົດສິ້ນເອີຍ. ບໍ່ຄວນດື່ມນ້ຳເມົາດີກວ່າເນາະ. ຂໍໃຫ້ເຮົາມັນສຳລວມໃນການດື່ມນ້ຳເມົາ ມັດສະປະນາຈະສັນຍະໂມ ມີຢູ່ໃນມົງຄຸນລະສູດທີ 20. ຖ້າຜູ້ໃດຢາກຮູ້ກໍອ່ານຄືນກໍໄດ້ເນາະ ໄປເລົ່າເອົາກໍໄດ້. ມື້ນີ້ກໍການສົນທະນາ ການເວົ້າທຳມະນີ້ກໍເຫັນສົມຄວນແກ່ເວລາເນາະ. ສະນັ້ນຕໍ່ໄປຂໍໃຫ້ທ່ານທັງຫຼາຍຈົ່ງມີການໂທມາ ເຂົ້າມາຖາມບໍ ຫຼືວ່າມີການໃຫ້ຄຳເຫັນຈັ່ງໃດຕ່າງໆນານາເນາະ. ແຕ່ວ່າເລື່ອງການຕິຕຽນນີ້ ຂໍໃຫ້ຕິຕຽນແຕ່ສະເພາະຜູ້ເວົ້ານີ້ບໍ ຫຼືວ່າຢູ່ໃນທີ່ນີ້ ບໍ່ໃຫ້ໄປຕິຕຽນຜູ້ອື່ນ ແລ້ວກໍບໍ່ໄດ້ວ່າກ່າວກ້າວກ່າຍໄປໃຫ້ຜູ້ອື່ນເນາະ. ຂໍຈະເລີນພອນ. ນີ້ແຫຼະອາຈານ. ໂດຍ ຖືວ່າທີ່ຍາພໍ່ເພິ່ນໄດ້ເວົ້າກ່ຽວກັບອັນການດື່ມນ້ຳເມົາເນາະ ໂດຍ ກໍຖືວ່າມີໂທດແບບໃດເນາະ. ຂໍອະນຸຍາດຮັບສາຍ. ຈະເລີນພອນ. ໂດຍ ນະມັດສະການອາຈານ. ອັນ ຂ້ານ້ອຍຂໍຖາມແດ່ ອັນ ຂ້ານ້ອຍໄດ້ຍິນເພິ່ນເວົ້າເນາະ ເວລາທີ່ວ່າໄປໃສ່ບາດຫັ້ນນະ ອັນ ເພິ່ນຈະເວົ້າວ່າ ເວລາເຮົາໄປໃສ່ບາດແລ້ວ ລະເຮົາຈະອຸທິດໃຫ້ຄົນອື່ນ ໃຫ້ແຕ່ຄົນອື່ນນະ ບໍ່ອຸທິດໃຫ້ຕົວເອງຫັ້ນນະ. ລະບັດຍາມເຮົາຕາຍໄປແລ້ວ ເຮົາຈະບໍ່ໄດ້ອີ່ຫຍັງ. ອັນ ຂ້ານ້ອຍ ໂຕນີ້ນະ ມັນແມ່ນແທ້ບໍ່? ຂ້ານ້ອຍຢາກຮູ້. ມີຄຳຖາມດຽວບໍ່? ໂອເຄ. ເຊີນຟັງທາງວິທະຍຸເນາະ. ໂດຍ. ໂດຍ. ອໍ ກ່ຽວກັບບໍ່ຄິດ ຢ້ານບໍ່ໄດ້ເນາະ ເຮົາເອົາທານໄປແລ້ວນະ. ພະພຸດທະເຈົ້າເພິ່ນກໍເວົ້າວ່າ ກຳເປັນຂອງຕົນເອງ ຕົວເອງທຳ ຕົວເອງກໍໄດ້. ຄືວ່າໄຟນີ້ແຫຼະ ໄຕ້ຢູ່ເຮືອນເຮົາ ເຮືອນເຮົາກໍຮຸ່ງ ຫຼືວ່າອາຫານທີ່ເຮົາຈະຕ້ອງທຳໄປຖວາຍທານ ແລ້ວຈະອຸທິດໃຫ້ຜູ້ນັ້ນຜູ້ນີ້ນະ ເຮົາຕ້ອງໄດ້ ໂດຍ ມີກ່ອນ ໄດ້ກິນກ່ອນ. ໂດຍ. ຢາກບໍ່ຢາກເຮົາກໍໄດ້ຢູ່ແລ້ວແຫຼະ. ໂດຍ ເຮົາໃຫ້ເປັນຜູ້ເຮັດຜູ້ທຳນະ. ຈະອຸທິດໃຫ້ກໍດີ ບໍ່ອຸທິດກໍບໍ່ເປັນຫຍັງ ໄດ້ແລ້ວ ໂດຍ ສະເໝີແລ້ວ ບໍ່ເສຍແລ້ວອາຈານ. ໂດຍ ຄວາມຈິງກໍຄືໄດ້ຢູ່ແລ້ວເນາະ. ໂດຍ ໄດ້ຢູ່ແລ້ວ. ໂດຍ ກໍຄືວ່າທີ່ໃນຄັ້ງພຸດທະການນີ້ກໍມີຄົນມາຖາມຄືກັນວ່າ ການໃຫ້ທານນີ້ຊິໄດ້ອີ່ຫຼີບໍ່ນະ. ສົງໄສໄດ້ວ່າທີ່ອັນພຸດທະສາສະໜາສອນໃຫ້ທານນີ້ ໃຫ້ທານແລ້ວອຸທິດໄປໃຫ້ຜູ້ນັ້ນຜູ້ນີ້ນີ້ ຊິໄດ້ອີ່ຫຼີບໍ່? ມີຄົນຕັ້ງປະເດັນຖາມຄືກັນ. ໂດຍ. ຖາມພຸດທະເຈົ້າ ພຸດທະເຈົ້າຕອບວ່າ ບຸກຄົນຜູ້ທີ່ສົມຄວນໄດ້ຈຶ່ງຄ່ອຍໄດ້ ບຸກຄົນທີ່ບໍ່ສົມຄວນໄດ້ກໍຄືບໍ່ໄດ້. ຄັນສິ່ງເຫຼົ່ານັ້ນຄັນບໍ່ໄດ້ ສົມມຸດອຸທິດໄປໃຫ້ແກ່ຍາດນີ້ ຍາດສົມຄວນບໍ່ໄດ້ນີ້ ກະມັນຊິເປັນຂອງຜູ້ໃດ? ເຂົາເຈົ້າຖາມຕໍ່. ໂດຍ. ກະພຸດທະເຈົ້າເພິ່ນຕອບວ່າ ເປັນຂອງຜູ້ທີ່ເຮັດນັ້ນແຫຼະ ມັນຈະບໍ່ເສຍໄປທາງໃດນະ. ກໍຄືຢ່າງທີ່ຍາພໍ່ເວົ້າວ່າ ໄຕ້ໄຟຢູ່ບ້ານເຈົ້າຂອງ ເຈົ້າຂອງກໍໄດ້ສະຫວ່າງຢູ່ແລ້ວ. ຄັນບ້ານຄົນອື່ນຢູ່ໃກ້ ມັນກໍຊິສະຫວ່າງໄປນຳຄືກັນ. ຄັນບ້ານຄົນອື່ນຢູ່ໄກ ມັນກໍຊິບໍ່ສະຫວ່າງໄປຮອດ. ອັນນີ້ກໍຖືວ່າ ເຖິງເຮົາຊິບໍ່ໄດ້ອຸທິດ ເຮົາກໍໄດ້ຢູ່ນະ. ໄດ້ຢູ່ແລ້ວ. ໂດຍ ຂໍອະນຸຍາດຮັບສາຍ. ຈະເລີນພອນ. ເຊີນເລີຍ. ຂ້ານ້ອຍຢາກຖາມວ່າ ສົມມຸດວ່າໃຫ້ທານ ອັນໃຫ້ທານຮັກສາສິນນີ້ ກໍຈະທຳເພື່ອ ເรีຍກວ່າເປັນການພາວະນາບໍ່ ຫຼືວ່າໃຫ້ທານດ້ວຍທຸກໆຢ່າງ ວັດຖຸປັດໄຈທັງຫຼາຍ. ຂ້ານ້ອຍຢາກຖາມວ່າ ສົມມຸດວ່າເຮົາບໍ່ໄດ້ໄປ ເຮົາຝາກຄົນອື່ນໄປ ອານິສົງທີ່ໄດ້ພໍກັນບໍ່ ຫຼືວ່າແນວໃດ? ອັນນີ້ໃຫ້ພະອາຈານອະທິບາຍ. ມີຄຳຖາມດຽວບໍ່? ເຊີນຟັງທາງວິທະຍຸເດີ. ເພິ່ນວ່າ ການທີ່ບໍ່ໄດ້ໄປໃຫ້ທານ ແຕ່ວ່າຝາກຄົນອື່ນໄປທານ ຂະນ້ອຍວ່າອານິສົງລະຫວ່າງຜູ້ເຮັດແລ້ວຝາກໄປ ກັບຜູ້ທີ່ໄດ້ຮັບຝາກໄປນີ້ ໄດ້ອານິສົງເທົ່າກັນບໍ່? ແຕກຕ່າງກັນແບບໃດ? ອໍ ກໍຄືກັບເຮົາໄປສະນີແຫຼະອາຈານ. ໂດຍ. ເນາະ ຄືຕົວຢ່າງວ່າເຮົາເວັກເຊເງິນເຂົ້າທະນາຄານນີ້ເນາະ ໂດຍ ຢູ່ທະນາຄານພົງສະຫວັນບໍ່ ຕົວຢ່າງຊີ້ເນາະ ໂດຍ ແລ້ວເຮົາໄປຮັບເອົາຢູ່ ພີ່ນ້ອງເຮົາໄປຮັບຢູ່ປາກເຊເນາະ ໂດຍ ເພາະທະນາຄານພົງສະຫວັນກໍໄດ້ສ່ວນຮ່ວມ ໂດຍ ສ່ວນອັນນ່າ ເຂົາເອີ້ນວ່າອີ່ຫຍັງ? ເອີ້ນວ່າເສຍເປີເຊັນ ເສຍເປີເຊັນບໍ? ເອີ ນັ້ນແຫຼະ ແລະ ເຮົາກໍຮັບຢູ່ພຸ້ນກໍໄດ້ເທົ່າ ໂດຍ ໄດ້ເທົ່າເດີມ. ກໍສະແດງວ່າຜູ້ເຈົ້າຂອງ ຜູ້ເຮັດນີ້ກໍຖືວ່າໄດ້ຫຼາຍກວ່າ ໄດ້ຫຼາຍກວ່າ ມີເປີເຊັນຫຼາຍກວ່າ ໂດຍ ມີເປີເຊັນຫຼາຍກວ່າ ແຕ່ວ່າເຮົາກໍຕ້ອງເສຍເປີເຊັນໃຫ້ເພິ່ນເນາະ ຕ້ອງເສຍໃຫ້ເຂົາເຈົ້າ ໂດຍ ອຸປະມາແບບນັ້ນ ໂດຍ ເນາະ ເຂົາເຈົ້າຫິ້ວ ເຂົາເຈົ້າຫາບໄປເດ້ ໂດຍ ອັນນີ້ກໍຄືຖືວ່າແຈ່ມແຈ້ງຊັດເຈນດີເນາະ ໂດຍ ສ່ວນຫຼາຍວ່າເພິ່ນກໍຍັງສົງໄສຢູ່ ໂດຍ ທີ່ຈິງເວລາເພິ່ນເຮັດບຸນນີ້ ຄວາມດີໃຈເພິ່ນໄດ້ໃນປັດຈຸບັນ ໄດ້ປັດຈຸບັນໂລດ ໂດຍ ເພາະແຕ່ວ່າຄິດຢາກທຳໄດ້ໂລດ ໂດຍ ເອີ້ນວ່າເປັນເຮັດບຸນນີ້ກໍຄືໄດ້ໃນປັດຈຸບັນ ໄດ້ໃນປັດຈຸບັນ ທີ່ວ່າເພິ່ນ ຄູບາອາຈານເພິ່ນມັກເວົ້າ ເພິ່ນວ່າສາມຂັ້ນຕອນກໍຄືເລີ່ມຕົ້ນ ຄືຄິດແຕ່ເບື້ອງຕົ້ນນີ້ກໍໄດ້ລະ ໂດຍ ເລີ່ມຕົ້ນດ້ວຍການຄິດນີ້ໄດ້ລະ ການຮັ່ງຫາກະກຽມນີ້ເລີ່ມຕົ້ນແບບຊີ້ໄດ້ລະ ຄຳວ່າປຸບພະເຈດຕະນາ ໂດຍ ຕົວນັ້ນເລີ່ມຕົ້ນນະ ປຸບພະເຈດຕະນາ ໂດຍ ເຈດຕະນາເບື້ອງຕົ້ນນະ ສາມໄລຍະເນາະ ໂດຍ ສາມໄລຍະມັນ ກໍຄືໄລຍະທີສອງກໍຄືໃນຂະນະທີ່ກຳລັງເຮັດ ໃນຂະນະທີ່ໃຫ້ມຸນຈະນະເຈດຕະນາ ໂດຍ ເນາະ ເປັນອັນດີແລ້ວເດ້ ມັນກໍດີ ແລ້ວກໍຫຼັງຈາກທີ່ໃຫ້ໄປແລ້ວ ອັບປະປະເຈດຕະນາ ໂດຍ ມັນກໍ ສາມຂັ້ນຕອນ ຄັນເຮົາເຮັດແບບນີ້ໄດ້ກໍຖືວ່າຄົບ ຄົບສາມການ ເພາະສະນັ້ນນີ້ ທ່ານທັງຫຼາຍກໍບໍ່ສົມຄວນທີ່ຈະກັງວົນວ່າ ບໍ່ກັງວົນ ເຮັດອັນນີ້ແລ້ວມັນຊິໄດ້ອັນໃດນະ ອັນນີ້ຄືມັນບໍ່ປະກອບໄປດ້ວຍກຸສົນ ຄືຄວາມສະຫຼາດເຮົາມັນບໍ່ເກີດ ໂດຍ ເພາະສະນັ້ນຕ້ອງໝັ້ນໃຈວ່າ ເອີ ເຮົາເຮັດໄປນີ້ ທີ່ແນ່ໆກໍຄືເຮົາໄດ້ຮັບຄວາມສຸກ ຄວາມສະບາຍໃຈ ຈິດໃຈສະບາຍກໍກາຍກໍສະບາຍຄືກັນ ເວົ້າຈາມີຫຍັງກໍເວົ້ານົວຫົວມ່ວນ ບໍ່ຜິດບໍ່ພານຜູ້ໃດ ອັນນີ້ໃຫ້ຄວາມສຸກກັບຕົວເອງ ກັບຄົນທີ່ຢູ່ອ້ອມຂ້າງລະ ອັນນີ້ຄືອານິສົງຂອງບຸນເກີດຂຶ້ນແບບນັ້ນ ໂດຍ ຂໍອະນຸຍາດ ຈະເລີນພອນ ກາບນະມັດສະການພະອາຈານທັງສອງ ຢາກຖາມວ່າ ເວລາເຮົາໄປໄຫວ້ພະນີ້ນະ ແຕ່ວ່າໄປເບິດທຸກວັດທຸກວັດລະ ແຕ່ວ່າວັດໜຶ່ງຫັ້ນເພິ່ນພາໄຫວ້ແບບນີ້ເນາະ ສົມມຸດວ່າ ນັບແຕ່ວ່າເຮົາເລີ່ມຕົ້ນຄຸເຂົ່າຂຶ້ນນະ ບໍ່ມີນະໂມນີ້ ມັນຈະແມ່ນໄຫວ້ພະບໍ່? ສົມມຸດວ່າເວົ້າແຕ່ແນວອື່ນຫັ້ນນະ ລະບໍ່ຕັ້ງນະໂມຕັດສະພະຄະວະໂຕ ຄືເຮົາໄຫວ້ປະຈຳຫັ້ນນະ ລະເພິ່ນຈະຕັ້ງໄປແບບອື່ນ ບໍ່ເອົານະໂມມາຕັ້ງ ຈະເປັນວ່າໄຫວ້ພະບໍ່ພະອາຈານ? ອັນນີ້ຂ້ານ້ອຍຂໍຖາມແນວນີ້ເນາະ ມັນບໍ່ເຂົ້າໃຈ. ມີຄຳຖາມດຽວເນາະ. ໂດຍ ໂດຍ. ເຊີນຟັງທາງວິທະຍຸ. ໂດຍ ໂດຍ. ໂດຍ ເພິ່ນວ່າ ການໄຫວ້ພະນີ້ ປົກກະຕິນີ້ຈະຕ້ອງເລີ່ມຕົ້ນດ້ວຍນະໂມບໍ່? ທຳມະດາແຫຼະເນາະ ແຕ່ວ່າມັນກະຊິເປັນເລື່ອງດີເລື່ອງເພິ່ນຄືກັນ ກໍຊິມີແນວໃດແອບແຝງຢູ່ຫັ້ນຄືກັນ. ແຕ່ວ່າເບື້ອງຕົ້ນນີ້ ບາງວັດເພິ່ນກະໄຫວ້ອິມິນາກ່ອນເນາະ ຄັນເພິ່ນອາດຈະແປ ຫຼືວ່າບໍ່ແປກໍ ບໍ່ແປກໍໄດ້ ຫຼືວ່າເພິ່ນເລີ່ມຕົ້ນດ້ວຍມີຫຍັງ ການບູຊາດອກໄມ້ ມີຫຍັງໂຍ ມີຫຍັງໂຍໂສ ມີຫຍັງຕ່າງໆ ຫຼືວ່າເພິ່ນເລີ່ມຕົ້ນດ້ວຍການໄຫວ້ອະລະຫັງສຳມາສຳພຸດໂທໄປກ່ອນ ແລ້ວເພິ່ນຈະຄ່ອຍ ມີວັກຂອງນະໂມຕໍ່ໄປ. ເພາະສະນັ້ນວ່າການທີ່ເພິ່ນໄຫວ້ພະນີ້ ຈະບໍ່ມີນະໂມນີ້ກໍຄືຊິບໍ່ເປັນໄປບໍ່ໄດ້ ເພາະວ່າຕຳລາໃດກໍຕ້ອງເປັນແບບນັ້ນ ຕ້ອງມີໝົດແຫຼະເນາະ. ໂດຍ ພຽງແຕ່ວ່າບໍ່ໄດ້ເລີ່ມຕົ້ນດ້ວຍວ່າ ເຂົ້າມາປັບ ຄຸກເຂົ່າປັບ ຈະຕ້ອງນະໂມປັບ ນີ້ກໍຄືບໍ່ແມ່ນລະ. ບໍ່ແມ່ນ. ໂດຍ ເພາະແຕ່ວິທີການຂອງແຕ່ລະວັດຈະເປັນແບບນັ້ນ ກໍຄືວ່າຈະບູຊາດອກໄມ້ກ່ອນ ຫຼືວ່າມີຫຍັງກ່ອນ ໄຫວ້ພະພຸດ ພະທຳ ພະສົງກ່ອນ ແລ້ວຈະຄ່ອຍມາຕັ້ງນະໂມ. ໂດຍ ຈະເລີນພອນ. ຂ້ານ້ອຍຢາກຖາມຢູ່ວ່າ ເວລາເຮົານັ່ງສະມາທິ ແລ້ວເວລາເຮົາຫຼັບຕາ ເປັນຫຍັງຈັ່ງເປັນເຫຼືອງໆ ຄືມີແສງ? ຂ້ານ້ອຍຂ້ອງໃຈວ່າເຮົາຫຼັບໄປ ແລ້ວເຮົາຈະຮູ້ ເວົ້າງ່າຍວ່າຮູ້ຈັກມັນດີຈັກຕົວ. ແລ້ວຂ້ານ້ອຍວ່າເປັນຫຍັງມັນຈຶ່ງເປັນເຫຼືອງໆ? ພະອາຈານ ຄືໂຊປະກາດເວົ້າໃຫ້ຟັງ. ເອົາ ເຊີນຟັງທາງວິທະຍຸ. ເພິ່ນວ່າເວລານັ່ງສະມາທິນີ້ ໃນຂະນະທີ່ຫຼັບຕາຢູ່ນີ້ ເປັນຫຍັງຄືເປັນແສງ ເປັນແສງຂຶ້ນ ທັງໆທີ່ຫຼັບຕາຢູ່ ເພິ່ນວ່າ. ອໍ ອັນເຂົາຮ້ອງຫຍັງ ນິມິດບໍ່ອາຈານ? ເພິ່ນເອີ້ນວ່າໃນໄລຍະນີ້ກໍຄືຈິດເລີ່ມລວມສະຫງົບນີ້ ເພິ່ນຈະເອີ້ນວ່າເກີດອຸກກະຫະນິມິດ. ຄຳວ່ານິມິດ. ໂດຍ ນິມິດ ເຊິ່ງວ່າຈະເກີດຂຶ້ນແຕກຕ່າງກັນກໍໄດ້. ໂດຍ ບາງຄົນກໍແລ້ວແຕ່ເນາະ ກໍແລ້ວເປັນຮູບ ເປັນສຽງ ເປັນຫຍັງກໍມີ. ໂດຍ ອັນນີ້ກໍຄືເປັນສະພາວະໜຶ່ງ. ໂດຍ ແຕ່ກໍ ແຕ່ວ່າຍັງບໍ່ແມ່ນສະມາທິເດ້. ໂດຍ ແຕ່ວ່າກໍເປັນເລື່ອງດີຢູ່ ເກີດຈັ່ງຊັ້ນກໍເປັນເລື່ອງດີຢູ່ ຫາກວ່າຍັງບໍ່ທັນ ຈິດຍັງບໍ່ທັນສະຫງົບແທ້. ເພິ່ນເອີ້ນວ່າມັນເປັນປົກກະຕິຂອງປະຕິກິລິຍາທີ່ມັນເກີດຂຶ້ນ. ໂດຍ ເພາະສະນັ້ນບໍ່ສົມຄວນທີ່ຈະໄປຍຶດໝັ້ນຖືໝັ້ນ ບໍ່ຕ້ອງໄປຍຶດໝັ້ນຖືໝັ້ນກັບມັນ. ໂດຍ ພຽງແຕ່ຮູ້ຊື່ໆວ່າ ຂັ້ນຕອນຂອງມັນມາຮອດນີ້ແລ້ວ ມັນຈະເກີດປະຕິກິລິຍາແບບນີ້. ໂດຍ ຜ່ານໄປເລີຍໂລດ. ແຕ່ວ່າບຸກຄົນອື່ນທ່ານອື່ນອາດຈະບໍ່ເປັນຄືເຮົາ. ອັນນີ້ນັກປະຕິບັດຈະຕ້ອງຄວນຮູ້ແບບນັ້ນວ່າ ອັນນີ້ມັນເປັນ ເພິ່ນເອີ້ນວ່າອຸກກະຫະນິມິດ. ນັ້ນແຫຼະ ນິມິດອັນຂັ້ນຕອນທີສອງ. ທຳອິດນີ້ເພິ່ນອາດຈະເປັນຂັ້ນທີ່ວ່າຜູກສັນຍາຊື່ໆ ບໍລິກຳນິມິດບໍ ມີຫຍັງຕ່າງໆ ແຕ່ວ່າອັນນີ້ເປັນອຸກກະຫະນິມິດ ກໍຄືຈິດເລີ່ມສະຫງົບຂຶ້ນໄປ ອາດຈະເຂົ້າໄປສູ່ໃນ ກຳລັງຈະກ້າວເຂົ້າສູ່ປີຕິ ຂ້ານ້ອຍ ຫຼືວ່າຄັນຈິດສະຫງົບລະອຽດລົງໄປປັບ ມັນຈະເກີດອາການຕ່າງໆເກີດຂຶ້ນ. ເພາະສະນັ້ນວ່າມັນເປັນຂະບວນການ ເປັນຂັ້ນຕອນຂອງມັນ. ໂດຍ ເພາະສະນັ້ນວ່າສິ່ງທີ່ເກີດຂຶ້ນນີ້ ບໍ່ຕ້ອງໄປຍຶດໝັ້ນຖືໝັ້ນວ່າ ໂອ້ ເຮົາສຳຄັນໝັ້ນໝາຍວ່າມັນເປັນແມ່ນຫຍັງ ມີຫຍັງມາທົດສອບເຮົາ ມີຫຍັງມາທົດລອງເຮົາ ຫຼືວ່າເຮົາຊິໄດ້ຄຸນວິເສດແບບໃດ. ອັນນີ້ກໍຄືບໍ່ໃຫ້ຍຶດໝັ້ນຖືໝັ້ນແບບນັ້ນເນາະ ຂ້ານ້ອຍ. ໂດຍ ມັນເປັນປະຕິກິລິຍາທາງອັນຮ່າງກາຍ ເປັນປົກກະຕິທຳມະດາ. ໂດຍ ໂດຍ ເພາະວ່າຖືກຕ້ອງແທ້ກໍຄືວ່າສິ່ງນີ້ ສະຫຼຸບໄດ້ວ່າຍັງເປັນມາຍາຢູ່. ໂດຍ ຍັງບໍ່ເຖິງຂັ້ນທີ່ເຮົາຈະຕ້ອງສຳເລັດ ຫຼືວ່າຈະເລີນໄດ້ຫັ້ນນະ. ໂດຍ ເຮົາບໍ່ຕ້ອງຍຶດໝັ້ນຖືໝັ້ນກັບສິ່ງເຫຼົ່ານັ້ນ. ໂດຍ ບາງຄົນບາງທ່ານກໍເຫັນເປັນຄວັນ ເຫັນເປັນໝອກເປັນຄວັນ ບາງຄົນ ເຫັນຫຼາຍຢ່າງຢູ່ອາຈານ. ໂດຍ ເປັນຮູບ ເປັນສຽງ ເປັນກິ່ນ ເປັນຫຍັງກໍມີ ມີ. ໂດຍ ແລ້ວແຕ່ມັນຈະເກີດ ເພາະວ່າສິ່ງເຫຼົ່ານີ້ມັນເປັນມາຍາ ເປັນສິ່ງທົດສອບຈິດໃຈຂອງເຮົາ ເຮົາຊິຜ່ານໄດ້ຫຼືບໍ່. ບາງຄົນກໍຊິຮູ້ສຶກວ່າໂຕນ້ອຍ ບາງເທື່ອກໍໂຕໃຫຍ່ແບບຊີ້ ຫຼືວ່າເຫັນເປັນໂຄງກະດູກ ເຫັນເປັນຫຍັງ ອັນນີ້ ໂດຍ ເພິ່ນເອີ້ນວ່າມັນເປັນອຸກກະຫະນິມິດ. ໃນລະດັບຂອງ ຄັນຊິເວົ້າຕາມພາສາທຳ ເພິ່ນເອີ້ນວ່າໃນລະດັບຊານທີ່ກຳລັງເລີ່ມຕົ້ນ. ໂດຍ ມັນມີ ໂດຍ ປະຖົມມະຊານ. ໂດຍ ຍັງບໍ່ທັນຕັ້ງໝັ້ນເທື່ອຕົວນີ້. ຍັງບໍ່ຕັ້ງໝັ້ນເທື່ອ. ກໍຂໍໃຫ້ປະຕິບັດໄປເລື້ອຍເນາະ. ໂດຍ ໂດຍ ປະຕິບັດໄປຕໍ່ໄປ ມັນກໍຫາກເປັນໄປເອງດອກ. ບໍ່ຕ້ອງໄປຍຶດໝັ້ນຖືໝັ້ນວ່າມື້ນີ້ເກີດ ມື້ໜ້າບໍ່ເກີດ ມັນເປັນຫຍັງ ມັນຜິດປົກກະຕິແບບໃດ. ອັນນີ້ກໍຄືຢ່າສູ່ໃຫ້ຄວາມສົງໄສນັ້ນມາປິດກັ້ນເນາະ. ເຮັດໄປເລື້ອຍ ມີໜ້າທີ່ເຮັດແລ້ວກໍເຮັດ. ອັນນີ້ກໍຖືວ່າເປັນສິ່ງທີ່ໜ້າອະນຸໂມທະນາ. ຕັ້ງແຕ່ອັນນີ້ມານີ້ ຫາກໍເຫັນພໍ່ອອກເພິ່ນຖາມເລື່ອງປະຕິບັດ. ສ່ວນຫຼາຍເວົ້າທຳປະຕິບັດນີ້ ເພິ່ນບໍ່ຄ່ອຍພາກັນຖາມເລື່ອງປະຕິບັດ ແຕ່ເພິ່ນກໍໄປສົງໄສເລື່ອງບຸນເລື່ອງບາບຂອງເພິ່ນຢູ່ຫັ້ນນະ. ຈະເລີນພອນ. ກາບນະມັດສະການອາຈານ. ຂ້ານ້ອຍຢາກຮູ້ວ່າ ເວລາເຮົານີ້ພະຍາຍາມເວົ້າດີທີ່ສຸດແຫຼະ ພະຍາຍາມອ່ອນຫວານທີ່ສຸດ ແລ້ວກໍເວົ້າຄວາມຈິງດີທີ່ສຸດ ແລ້ວເປັນຫຍັງຄຳຕອບຂອງຄົນນັ້ນເປັນຫຍັງຄືວ່າຮ້າຍຕະຫຼອດນີ້ນະ? ຈັກເຮົາເວົ້າຮ້າຍ ຫຼືເວົ້າດີ ເວົ້າຫວານ ເວົ້າມ່ວນ ກໍມີແຕ່ຮ້າຍຢ່າງດຽວ ແບບໂຫຍຢ່າງດຽວນະ. ຂ້ານ້ອຍຢາກຮູ້ວ່ານິໄສຄົນຈັ່ງຊີ້ລະເປັນແບບໃດຫັ້ນນະ. ມີເທົ່ານີ້ແຫຼະຂ້ານ້ອຍ. ຟັງທາງວິທະຍຸເນາະ. ໂດຍ ໂດຍ. ເລື່ອງຂອງເຂົາເນາະ ເພາະວ່າອາລົມຂອງຄົນນີ້ ຫຼືວ່າຈິດໃຈຂອງຄົນນີ້ ເຮົາຊິມາສຳຄັນໃຫ້ມັນຄືຈິດໃຈຂອງເຮົານີ້ ມັນຫາໄດ້ຍາກເນາະອາຈານເນາະ. ໂດຍ. ຄັນເລື່ອງຂອງເຂົານີ້ ຄັນເຮົາປ່ອຍແລ້ວກໍແລ້ວ ເຂົາຮ້າຍເຮົາເວົ້າດີນຳເຂົາເນາະ. ໂດຍ. ເຂົາດ່າເຮົາຍິ້ມໃສ່ເຂົາ. ໃນທາງທຳນີ້ເພິ່ນສອນໃຫ້ຄືຈັດການເລື່ອງຈິດໃຈໂຕເອງ. ໂດຍ ເອົາຈິດໃຈໂຕເອງ. ຄັນໄປຈັດການເລື່ອງຈິດໃຈຂອງຄົນອື່ນນີ້ ມັນເໜືອວິໄສຂອງການຄວບຄຸມຂອງເຮົາ. ທຳໄດ້ຍາກ. ເພາະສະນັ້ນ ມັນໝາຍເຖິງວ່າທຸກຈະເກີດຂຶ້ນແກ່ເຮົາຢູ່ຕະຫຼອດ. ເຮົາຊິຮັບເອົາບໍ່? ໂດຍ ຄັນເຮົາບໍ່ຢາກທຸກ ເຮົາບໍ່ຕ້ອງໄປຄວບຄຸມຄົນອື່ນ. ບໍ່ຕ້ອງໄປເອົາ. ແລ້ວກໍບໍ່ສົມຄວນທີ່ຈະໃຫ້ຄົນອື່ນມາເຂົ້າໃຈເຮົານະ. ໂດຍ. ເຮົາພະຍາຍາມຈັດການອາລົມໃນໃຈຂອງເຮົານີ້ວ່າ ດຽວນີ້ມັນພໍໃຈບໍ່ພໍໃຈແບບໃດ ມັນເສີຍຢູ່ບໍ່ ຫຼືວ່າມັນໄປຂ້ອງຢູ່ກັບຄວາມພໍໃຈ ຫຼືວ່າຄວາມບໍ່ພໍໃຈນີ້. ອັນນີ້ຜູ້ປະຕິບັດນີ້ຈະຕ້ອງເຂົ້າໃຈແບບນີ້. ຄັບ ເຂົ້າໃຈຈິດຕົວເອງຫັ້ນແຫຼະ. ໂດຍ ເພາະສະນັ້ນວ່າ ທາງທຳເຮົານີ້ກໍຄືສອນໃຫ້ຈັດການຕົວເອງ. ຄັນຕົວເອງສະຫງົບແລ້ວ ເຫັນສິ່ງອື່ນເປັນເລື່ອງຂອງຄວາມສະຫງົບໄປເບິດ. ເລື່ອງອື່ນນະ ມັນກໍທຳໃຫ້ເຮົາທົດສອບ. ໂດຍ. ທົດສອບຈິດໃຈເຮົາໄດ້. ໂດຍ. ມັນຈະໃຫ້ຜ່ານໄປໄດ້. ໂດຍ. ຄັນເຮົາບໍ່ຜ່ານຕົວນັ້ນນັ້ນແຫຼະ ບໍ່ຜ່ານຕົວຄວາມຮ້າຍເຂົານະ ບໍ່ຜ່ານໄປໄດ້ ເຮົາໄປຮ້າຍຕໍ່ຊັ້ນນະ. ໂດຍ. ເຮົາກໍເລວສອງເທົ່າ ຊົ່ວສອງເທົ່າ. ໂດຍ. ເພາະວ່າເຂົາຮູ້ຢູ່ວ່າຄວາມຮ້າຍນັ້ນບໍ່ດີ. ແຕ່ເຮົາເປັນຫຍັງເຮົາຈະໄປຮ້າຍຄືນນະ? ໃນກໍລະນີແບບແມ່ອອກເພິ່ນຖາມວ່າ ຄືຍົກຕົວຢ່າງ ຄັນເພິ່ນເວົ້າກັບຄົນທີ່ຢູ່ອ້ອມຂ້າງເພິ່ນ ຫຼືວ່າເພິ່ນເວົ້າກັບຜູ້ເປັນຜົວເພິ່ນນີ້ ເປັນສາມີຂອງເພິ່ນ ເວົ້າດີ ແຕ່ຜົວກໍຍັງບໍ່ຖືກໃຈຢູ່ວ່າຊີ້ ໃນກໍລະນີແບບຊີ້ນີ້ ເພິ່ນສົມຄວນທີ່ຈະຮັກສາຕົວເອງ. ເພິ່ນຕ້ອງເຂົ້າໃຈວ່າໜ້າທີ່ຂອງເພິ່ນ ເພິ່ນເຮັດດີແລ້ວ ສົມບູນແບບແລ້ວ ກໍຕ້ອງເຂົ້າໃຈຕົວເອງ ກໍຕ້ອງສະຫງົບໃຫ້ໄດ້. ຄັນຊິໄປວ່າເປັນຫຍັງຂ້ອຍເວົ້າດີປານນີ້ ເຈົ້າຄືບໍ່ເຂົ້າໃຈຂ້ອຍແດ່ນີ້ ທຸກ ອັນນັ້ນໝາຍເຖິງເພິ່ນເປັນທຸກຢູ່. ເພາະສະນັ້ນສົມຄວນທີ່ວ່າຈະຕ້ອງຍ້ອນມາຈັດການຕົວເອງ. ເຮົາເຮັດໜ້າທີ່ຂອງເຮົາສົມບູນລະ. ໂດຍ. ເຮົາບໍ່ຜິດລະ ເຮົາເປັນຜູ້ມີບຸນລະ. ມັນກໍມີສາມຢ່າງເນາະອາຈານເນາະ. ໂດຍ. ສາມຢ່າງຄືວ່າ ໜຶ່ງ ເຮົາກໍຈະເວົ້າໃຫ້ເຂົາຟັງ. ໂດຍ. ສອງ ເຮົາກໍທຳໃຫ້ເຂົາເບິ່ງ. ໂດຍ. ເວົ້າໃຫ້ຟັງ ທຳໃຫ້ດູ ຢູ່ໃຫ້ເຫັນ. ໂດຍ. ນະ ແຕ່ວ່າເວົ້າໃຫ້ຟັງນີ້ກໍຊິຍາກເລີຍ ຄັນເຂົາບໍ່ຟັງ ແລ້ວກໍຫຸບປາກດີກວ່າ. ໂດຍ. ໃຫ້ທຳໃຫ້ເຂົາເບິ່ງ ບາດນີ້ ທ່ານຈະວ່າເຮົາເປັນແມ່ແບບ ບໍ່ຕ້ອງເປັນແມ່ບອກກໍໄດ້. ໂດຍ. ໂດຍ ຕ້ອງເປັນແມ່ແບບໃຫ້ເຂົາ. ໂດຍ. ເຂົາຊິເຂົ້າໃຈຫຼືບໍ່ເຂົ້າໃຈເລື່ອງຂອງເຂົາລະ. ໂດຍ. ຂໍອະນຸຍາດຮັບສາຍກ່ອນ. ຈະເລີນພອນ. ສະບາຍດີ. ອັນເພິ່ນຖາມວ່າ ອັນຍື່ນສິນແລ້ວນີ້ນະ ຂ້ານ້ອຍເປັນການສິນວັດ ແລ້ວຂ້ານ້ອຍວ່າແຕ່ ຄູບາເອີຍ ອັນຂ້ານ້ອຍເປີດພັດລົມເປີດເບິ່ງໄດ້ເນາະ ແລ້ວເພິ່ນວ່າຊີ້ ອັນຍື່ນລະບໍ່ ຫັ້ນນະ ບໍ່ໄດ້ຮູ້ບໍ່ ຍື່ນລະບໍ່ ຫັ້ນນະ ບໍ່ໄດ້ຮູ້ກໍ ບໍ່ໄດ້ຮູ້ກໍບອກໄປຜູ້ນັ້ນ ໂອ້ຍ ຂ້ານ້ອຍບໍ່ຮູ້ຈັກ ຂ້ານ້ອຍກໍອັນຖາມແຫຼະ ວ່າໃຫ້ຂ້ານ້ອຍວ່າຂ້ານ້ອຍບໍ່ໄດ້ຮູ້ວ່າຂ້ານ້ອຍບໍ່ຮູ້ກໍ ແລ້ວພະອົງນີ້ເປັນຫຍັງຄືເວົ້າບໍ່ມ່ວນນຳແມ່ອອກທຸກຄົນເລີຍ ເປັນຫຍັງທຸກຄົນເປັນຈັ່ງຊີ້ເນາະ ເປັນຕື່ນເປັນອີ່ຫຍັງເນາະ ແລ້ວກໍບໍ່ເຂົ້າໃຈ ພະຍາຍາມເວົ້າເພິ່ນເລີຍ ເວົ້າເອົາວ່າຂ້ານ້ອຍບໍ່ໄດ້ຮູ້ວ່າຂ້ານ້ອຍບໍ່ຮູ້ວ່າ ອັນບ່ອນເປີດພັດລົມເວົ້າ ວ່າອີກ ຂ້ານ້ອຍພະຍາຍາມວ່າ ຂ້ານ້ອຍຢາກໃຊ້ໄປ ແລ້ວກໍບໍ່ຮູ້ ແລ້ວກໍອອກໄປຊີ້ແຫຼະ ແລ້ວກໍວ່າ ໄປນອນຊະຊັ້ນລະ ຂ້ານ້ອຍບໍ່ໃຊ້ດອກ ຂ້ານ້ອຍກໍເວົ້າຊັ້ນລະ ແລ້ວອັນໃດທີ່ເປັນບຸນກຸສົນ ອັນໃດແທ້ໆ ບອກຄູບາ ຂ້ານ້ອຍກໍຢາກຮູ້. ເອົາ ເຊີນຟັງທາງວິທະຍຸເນາະ. ໂດຍ ເທົ່ານັ້ນແຫຼະ. ນິມົນ. ວ່າຈັ່ງໃດກໍ ເພິ່ນວ່າເພິ່ນໄປຈຳສິນ ໄປຈຳສິນ ອາກາດມັນຮ້ອນ ກໍເລີຍຖາມຄູບາຢູ່ວັດວ່າ ບ່ອນເປີດພັດລົມຢູ່ບ່ອນໃດ. ພະເພິ່ນກໍເລີຍຕອບວ່າ ຕາຫັ້ນມືນເບິ່ງແລ້ວບໍ? ອັນນີ້ເປັນວິທີການທີ່ເພິ່ນອັນນັ້ນຫັ້ນນະ ແຕ່ວ່າແມ່ອອກຟັງມັນກໍບໍ່ມ່ວນ ບໍ່ມ່ວນ ເພິ່ນວ່າບໍ່ມ່ວນ ເພິ່ນວ່າ ເປັນຫຍັງພະຄືເວົ້າແບບນີ້ນະ. ທີ່ຈິງກໍແລ້ວແຕ່ອຸປະນິໄສຂອງແຕ່ລະອົງເນາະ. ໂດຍ ບາງເທື່ອເພິ່ນເວົ້າແບບຊີ້ ເພິ່ນວ່າ ເວົ້າເຕືອນສະຕິຫັ້ນນະວ່າ ຕັ້ງສະຕິດີໆ ໃຫ້ເບິ່ງດີໆກ່ອນ ກວດຕາເບິ່ງດີໆ ແລ້ວເຮົາສຳຫຼວດເບິ່ງແລ້ວ ຄັນເຮົາບໍ່ເຫັນ ເຮົາຈະຄ່ອຍຖາມ. ອັນນີ້ຄືວິທີການທີ່ພະເພິ່ນສອນຫັ້ນນະ. ໂດຍ ແຕ່ວ່າບາງອົງເພິ່ນກໍເຂົ້າປົກໆໆໂລດນະ. ແມ່ນຢູ່. ເພາະສະນັ້ນເຮົາກໍຕ້ອງເບິ່ງ ຖ້າວ່າເພິ່ນຖາມວ່າ ອານິສົງຊິເກີດແນວໃດ ຊິເກີດບຸນເກີດບາບແບບໃດ ຄືຄັນເຮົາໃຈຮ້າຍມັນກໍບາບແຫຼະເນາະ. ໃຈຮ້າຍກໍບາບແຫຼະ. ກໍບໍ່ຕ້ອງຖາມເຖິງກຸສົນໂລດວ່າ ຄວາມສະຫຼາດເຮົາຊິສະຫຼາດແບບໃດ. ເພາະສະນັ້ນຈະຄ່ອຍວ່າ ເຖິງເພິ່ນເວົ້າແບບນັ້ນກໍຢ່າ ເຮົາມີໜ້າທີ່ໄປເຮັດສ້າງຄຸນງາມຄວາມດີ ປາສະຈາກບໍ່ໄດ້ວ່າພຶດຕິກຳຫຼາຍອົງຫຼາຍຄົນຫຼາຍທ່ານທີ່ໃຫ້ຖືກໃຈເຮົາ ມັນຈະບໍ່ຖືກ. ແຕ່ວ່າບາງທີອາດຈະເຮັດຄືກັນກັບພໍ່ກັບແມ່ທີ່ຮ້າຍລູກ ແຕ່ກໍບໍ່ໄດ້ມີເຈດຕະນາທີ່ຈະທຳລາຍລູກແບບຊີ້ ກໍຕ້ອງເຂົ້າໃຈ. ຄັນເຮົາຊິໄປເບິ່ງແຕ່ອາການລັກສະນະທ່າທາງຂອງເພິ່ນ ການເຮັດການເວົ້າຂອງເພິ່ນນີ້ ເຮົາຊິໄປສະຫຼຸບລົງວ່າບໍ່ຖືກໃຈເຮົາແບບຊີ້ນະ ເຮົາກໍຊິເປັນທຸກຢູ່ຫັ້ນເດ້ເນາະ ຂ້ານ້ອຍ. ໂດຍ ໂດຍ ເພິ່ນອາດຈະເວົ້າທົດສອບທົດລອງຈິດໃຈເຮົາກໍມີເນາະ. ໂດຍ ເຮົາກໍຕ້ອງເຂົ້າໃຈວ່າ ອັນສິ່ງທີ່ເພິ່ນເວົ້ານະ ຕາບໍ່ມືນບໍ ກໍອາດຈະເຕືອນວ່າ ເບິ່ງດີແລ້ວບໍຫັ້ນນະ ແຕ່ວ່າວິທີການຂອງເພິ່ນມັນອາດຈະແຂງເກີນໄປເນາະ. ໂດຍ ຈະເລີນພອນ. ນະມັດສະການ. ເຊີນເລີຍ. ຂ້ານ້ອຍຢາກຖາມວ່າຊີ້ນະເນາະ ຢາກຖາມ ແລ້ວກໍຢາກເປັນສິ່ງທີ່ຂ້ານ້ອຍຂ້ອງໃຈ ຕົວຢ່າງຄືວ່າ ອັນ ເຮົາຢາກໃຫ້ລູກຫຼານສືບທອດ ອັນ ເລື່ອງສາສະໜານີ້ນະ. ຂ້ານ້ອຍວ່າ ອັນ ຂໍອະນຸຍາດຈາກ ອັນ ຂັ້ນເທິງເພິ່ນໄດ້ບໍ່ ຕັ້ງແຕ່ ປ.1 ຮອດ ປ.5 ວ່າຊັ້ນຊະເນາະ ສອນເດັກນ້ອຍກ່ອນຈະເຂົ້າຮຽນ ອັນນັ້ນ ໄຫວ້ພະ ອັນນັ້ນ ອີເມນາ ຈົນເຖິງ ອັນວ່າ ສິນຫ້າ ສິນແປດຫັ້ນ ກ່ອນຫັ້ນຈະໄດ້ບໍ່ ໂຮງຮຽນແຕ່ລະໂຮງຮຽນຫັ້ນນະ ເພາະວ່າຢາກໃຫ້ເດັກນ້ອຍຮູ້ເດ້ເນາະ. ອັນນີ້ເດັກນ້ອຍກໍບໍ່ຮູ້ຈັກອັນນັ້ນເດ້ ອັນ ກ່ອນຈະຮູ້ຫັ້ນແມ່ນຜູ້ນ້ອຍເດັກນ້ອຍນີ້ສືບທອດ ກໍຄືເຂົາເຈົ້າເວົ້າຜ່ານມາເລີຍເນາະ ເຂົ້າວັດ ອັນ ເຖົ້າຊິຕາຍຈຶ່ງໄປເຂົ້າວັດ ເມື່ອຍັງໜຸ່ມຍັງນ້ອຍຜູ້ໃດກໍບໍ່ຮູ້ເຂົ້າວັດເຂົ້າວາ ບໍ່ຮູ້ຮີດຮູ້ຄອງ ບໍ່ຮູ້ສິນຮູ້ທຳ ແລ້ວມັນບໍ່ຮູ້ແລ້ວມັນຈະເກີດເປັນອັນ ເດັກບໍ່ຮູ້ຈັກເລີຍສັ່ງ ແລ້ວກໍເລີຍກໍເປັນຈັ່ງຊັ້ນຈັ່ງຊີ້ໄປນະ. ຂ້ານ້ອຍວ່າຂໍອະນຸຍາດນຳຂັ້ນເທິງແຕ່ລະໂຮງຮຽນນັ້ນເຮັດຈັ່ງຊີ້ເປັນບໍ່ນະ ຂ້ານ້ອຍວ່າ. ແຕ່ເທົ່ານີ້ແຫຼະຂ້ານ້ອຍ. ສາທຸ. ໂດຍ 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 ໂດຍ. ເພິ່ນມີທັດສະນະຄະຕິ ຄືວ່າຫຼາຍຄົນຫຼາຍທ່ານ ໂດຍ ຢາກວ່າເອົາເລື່ອງສິນລະທຳນີ້ເຂົ້າສູ່ໂຮງຮຽນແດ່. ບາງໂຮງຮຽນເພິ່ນກໍເອົາເຂົ້າເດ້ ຂ້ານ້ອຍ ລະບົບ. ຂ້ານ້ອຍກໍຄິດວ່າເລື່ອງນີ້ເປັນເລື່ອງດີເນາະ. ໂດຍ ແຕ່ວ່າສຳຄັນທີ່ສຸດນີ້ກໍຕ້ອງໄປເຂົ້າຫາພວກມີໜ້າທີ່ໂດຍສະເພາະ ຄືພວກຄູອາຈານເຂົາພຸ້ນລະດີກວ່າເນາະ. ໂດຍ ເພາະເຈົ້າເຂົາກໍແຕ່ງຢູ່ໃນຕາລາງສອນເຂົາເຈົ້າເລີຍໂລດ. ໂດຍ ຂໍອະນຸຍາດຮັບສາຍ. ຈະເລີນພອນ. ນະມັດສະການອາຈານ. ເຊີນ. ຂອບໃຈອາຈານທີ່ໄດ້ເວົ້າເຖິງເລື່ອງເຫຼົ້າ. ແຕ່ກ່ອນຂ້ານ້ອຍກໍເປັນຜູ້ໜຶ່ງຕິດເຫຼົ້າ. ຂ້ານ້ອຍຢາກມີຄຳຖາມວ່າ ຄົນຕິດເຫຼົ້ານີ້ ຂ້ານ້ອຍວ່າອັນທີໜຶ່ງ ມັນຊິແມ່ນຄວາມອາຈານລະ ຍ້ອນສື່ໂຄສະນາ ຍ້ອນຮູບພາບທີ່ເຮົາເຫັນ ອັນນີ້ເຮັດຊັກຊວນໃຫ້ ບໍ່ວ່າຄົນໜຸ່ມຄົນແກ່ເນາະ ຕິດເຫຼົ້າເນາະ. ອັນທີສອງນີ້ ຂ້ານ້ອຍຄິດວ່າ ຢາກໃຫ້ຄູບາອາຈານນີ້ເນັ້ນໃຫ້ ສອນໃຫ້ຄົນທັງຫຼາຍນີ້ຮູ້ຮັກຕົວເອງ. ຂ້ານ້ອຍວ່າຄັນເຂົາເຈົ້າຮັກຕົວເອງ ແລະ ເຂົາເຈົ້າຈະບໍ່ທຳລາຍຕົວເອງ ບໍ່ກິນເຫຼົ້າ. ຄັນບໍ່ທຳລາຍຕົວເອງ ບໍ່ກິນເຫຼົ້າ ບໍ່ເສບຢາເສບຕິດແລ້ວ ເຂົາເຈົ້າຈະບໍ່ທຳລາຍຄົນໃກ້ຄຽງ ເຂົາເຈົ້າຈະບໍ່ທຳລາຍຊາດ. ຂ້ານ້ອຍຄິດວ່າຄວາມຮັກນີ້ຊິບໍ່ເປັນສຳຄັນບໍ? ຂ້ານ້ອຍວ່າ ຢາກໃຫ້ເນັ້ນເລື່ອງຄວາມຮັກທີ່ມີຕໍ່ຕົນເອງ ແລະກະທີ່ມີຕໍ່ຄົນໃກ້ຄຽງ. ແລະໃນຊີວິດ ຂອງປັດຈຸບັນນີ້ກໍຄວນໃຫ້ມີເປົ້າໝາຍວ່າເຮົາຢາກໄປບ່ອນໃດ. ຄັນເຮົາກິນເຫຼົ້າແລ້ວເຮົາຊິໄປຮອດບໍ່? ໃນຊີວິດໜ້າ ຄັນເຮົາມີເປົ້າໝາຍວ່າຊິໄປສະຫວັນຊັ້ນຟ້າ ເຮົາກໍບໍ່ຄວນກິນເຫຼົ້າ ເພາະເຮົາກິນເຫຼົ້າເຮົາຊິໄປຕົກນະລົກ. ອັນນີ້ຂ້ານ້ອຍຢາກຂໍເພີ່ມເຕີມທີ່ອາຈານໄດ້ບັນລະຍາຍໄປຫັ້ນ ຊິເໝາະສົມບໍ່ຂ້ານ້ອຍ? ໂອ້ ດີຫຼາຍ ດີຫຼາຍ. ສາທຸ. ກໍຖືວ່າເພິ່ນກໍມີປະສົບການຄືກັນ ເພິ່ນວ່າ ເຄີຍຜ່ານມາແລ້ວວ່າ ອານິສົງມັນກໍບໍ່ດີ. ແຕ່ເພິ່ນກໍຢາກໃຫ້ລູກບ້ານຫຼານເມືອງໄດ້ເຂົ້າໃຈວ່າ ອານິສົງຂອງການເປັນແບບນີ້ເປັນແບບໃດເນາະ. ເຊິ່ງວ່າໄວ້ໂອກາດໜ້າເນາະ ເພີ່ມເຕີມ. ຈະເລີນພອນ. ຂ້ານ້ອຍເຫັນດີນຳແມ່ອອກ ຜູ້ເພິ່ນວ່າໃຫ້ເພິ່ນລົງສັ່ງສອນເດັກນ້ອຍຕັ້ງແຕ່ຊັ້ນປະຖົມໄປເລີຍເດີ ຂ້ານ້ອຍເດີ ຂ້ານ້ອຍເຫັນດີເດີ. ເອົາ ມີຄວາມເຫັນເທົ່ານັ້ນເນາະ. ການກິນເຫຼົ້າຄືກັນ ຂ້ານ້ອຍກໍເຫັນດີ ນະມັດສະການຂ້ານ້ອຍ. ເອົາ ສາທຸ. ເອົາ ກໍຖືວ່າກ່ຽວກັບເລື່ອງການທີ່ເອົາສິນລະທຳເຂົ້າໃນລະບົບການສຶກສານີ້ ໂຮງຮຽນທີ່ເປັນເອກະຊົນນີ້ ເຂົາເຈົ້າເອົາເຂົ້າໄປແລ້ວເດ້ ບາງໂຮງຮຽນເຂົາເຈົ້າເອົາເຂົ້າໄປ. ແຕ່ວ່າໃນພາກລັດຂອງເຮົານີ້ກະ ເພິ່ນກະຖົກກັນຢູ່ໃນເລື່ອງແບບນີ້ວ່າ ສົມຄວນທີ່ຈະເອົາເຂົ້ານະ. ແຕ່ກະເປັນບາງໂຮງຮຽນທີ່ໄດ້ມີການດຳເນີນ ເຊັ່ນວ່າພະສົງເຮົາໄດ້ນຳເອົາໄປຢູ່. ບາງທ້ອງຖິ່ນ ບາງອັນນັ້ນທີ່ເພິ່ນບໍ່ໄດ້ຢູ່ໃນສາຍການຈັດຕັ້ງ ເພິ່ນກໍໄດ້ດຳເນີນກັນ ເພິ່ນກໍເຮັດຢູ່ເນາະ. ແຕ່ວ່າໃນສາຍການຈັດຕັ້ງຂອງໃນລະດັບຂອງສູນກາງ ເພິ່ນກໍເຮັດຄືກັນ ທີ່ເພິ່ນໄດ້ເອົາເຂົ້າ ບໍ່ວ່າຈະເປັນໜ່ວຍງານທຳມະເມດຕາກໍດີ ຫຼືວ່າທຳມະສັນຈອນ. ນອກຈາກນັ້ນກໍມີຫຼາຍໆອົງທີ່ເພິ່ນໄປຮຽນຈົບມາ ເພິ່ນກໍດຳເນີນ ແຕ່ວ່າມັນກໍຍັງບໍ່ທັນທີ່ວ່າເປັນຮູບປະທຳໄດ້ຢ່າງສົມບູນເທື່ອເນາະ. ແຕ່ນີ້ກໍເພິ່ນກໍພະຍາຍາມເຮັດຢູ່ນະ ຂ້ານ້ອຍ. ເຊັ່ນວ່າບາງທ້ອງຖິ່ນເພິ່ນກໍບໍ່ໃຫ້ຄວາມຊ່ວຍເຫຼືອ ເພາະວ່າທາງເຮົາການຈັດຕັ້ງຝ່າຍສົງ ແຕ່ວ່າການຈັດຕັ້ງຝ່າຍບ້ານເມືອງນີ້ ຄູບາອາຈານບາງຄົນບາງທ່ານເພິ່ນກໍວ່າບໍ່ຈຳເປັນ ກໍໄດ້ຄຳຕອບແບບນັ້ນເດ້ ຂ້ານ້ອຍ. ເພາະວ່າເພິ່ນກໍເຄີຍເປັນມະຫາເກົ່ານະ ເອົາມາເຮັດຫຍັງເພິ່ນວ່າ ຢູ່ທາງບ່ອນຢູ່ຂອງສົມມຸດຂ້ານ້ອຍຢູ່ນະ. ທັງໆທີ່ໄປຂໍວ່າ ໜ່ວຍງານຂອງເຮົາຈະມີພະທີ່ມາມື້ໜຶ່ງ ອາທິດໜຶ່ງ ຊົ່ວໂມງໜຶ່ງຫັ້ນນະ ທີ່ຈະໄປເວົ້າເລື່ອງກ່ຽວກັບເລື່ອງສິນເລື່ອງທຳນີ້ ແຕ່ເພິ່ນກໍບໍ່ໃຫ້ຄວາມຮ່ວມໄມ້ຮ່ວມມືເຮົາ ເຮົາກໍບໍ່ສາມາດເຮັດຫຍັງໄດ້ ກໍບໍ່ສາມາດ. ໂດຍ ອັນນີ້ກໍຕ້ອງເຂົ້າໃຈວ່າທາງພະເພິ່ນກໍເຮັດຢູ່ ເພິ່ນຕ້ອງການຊ່ອຍສັງຄົມຢູ່ ແຕ່ປະເດັນນີ້ກໍ ເພິ່ນກໍພະຍາຍາມຄືກັນວ່ານຳເຂົ້າສະເໜີໃນທີ່ປະຊຸມຄືກັນ. ໂດຍ ອັນນີ້ກໍຂໍວ່າ ຫວັງວ່າຫຼາຍຄົນຫຼາຍທ່ານຄົງຈະເຂົ້າໃຈເນາະ. ມາຮອດນີ້ເວລາທາງລາຍການຂອງເຮົາກໍໝົດ. ນິມົນຍາພໍ່ໄດ້ໃຫ້ພອນແກ່ທ່ານທາງບ້ານເພິ່ນເນາະ. ໃນທ້າຍທີ່ສຸດນີ້ກໍຂໍມົງຄົນໃດ ໂຊກໃດດີ ເປັນປະໂຫຍດ ຈົ່ງບັງເກີດມີແກ່ທ່ານຜູ້ຟັງທຸກຄົນທຸກທ່ານຕະຫຼອດໄປເທີ້ນ. ສາທຸ.